ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະມັດຖຸລັດຕະນະຕະຍັດສະ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ, ຄຸນພະທຳ, ຄຸນພະສົງ ອັນເປັນສະລະນະທີ່ເພິ່ງສູງສຸດຂອງເຮົາເຫຼົ່າພຸດທະບໍລິສັດທັງຫຼາຍ. ຂໍຄວາມຈະເລີນງອກງາມໃນສິນໃນທຳ ຈົ່ງບັງເກີດມີແກ່ພະສົງສາມະເນນ, ອຸບາສົກອຸບາສິກາ, ທ່ານສາທຸຊົນຜູ້ສົນໃຈໃຝ່ໃນການປະຕິບັດທຳທັງຫຼາຍ. ນະ ໂອກາດບັດນີ້ ຕໍ່ໄປນີ້ອາດຕະມາພາບຈະໄດ້ຫຍິບຍົກເອົານິທານຊາດົກທີ່ເວົ້າກ່ຽວກັບຄວາມກະຕັນຍູກະຕະເວທີຂອງພະພິກຂຸອົງໜຶ່ງໃນພະພຸດທະສາສະໜາ ໃນອະດີດຕະການ ສະໄໝພະບໍລົມ ພະສຳມາສຳພຸດທະເຈົ້າຍັງຊົງພະຊົນຢູ່ ຊຶ່ງມາເວົ້າເຖິງເລື່ອງຄວາມກະຕັນຍູ ຄວາມຕອບແທນບຸນຄຸນພໍ່ແມ່ຜູ້ມີພະຄຸນ. ອັນນີ້ກໍມັນກ່ຽວຂ້ອງກັບຄວາມເປັນໄປຂອງພະສົງສາມະເນນຜູ້ບວດໃນທຳວິໄນນີ້. ບາງເທື່ອເຮົາອາດຈະສົງໄສ ພໍ່ອອກແມ່ອອກກໍຄືກັນ, ພະສົງສາມະເນນກໍຄືກັນ, ອາດຈະມີຄວາມສົງໄສວ່າ ເຮົາບວດມາໃນສາສະໜານີ້ ຊິຕອບແທນບຸນຄຸນພໍ່ແມ່ໄດ້ບໍ່? ຊິລ້ຽງດູພໍ່ແມ່ໄດ້ບໍ່? ຖ້າເຮົາເອົາປັດໄຈສີ່ ເຊັ່ນ ຜ້ານຸ່ງ ຜ້າຫົ່ມ ອາຫານການກິນ ທີ່ຢູ່ອາໄສ ຢາຮັກສາໂລກ ໄປບຳລຸງລ້ຽງດູພໍ່ແມ່ ຊິບໍ່ຜິດວິໄນບໍ່? ຊິບໍ່ຜິດວິໄນບໍ່? ພະພຸດທະເຈົ້າເພິ່ນຊິສັນລະເສີນບໍ່? ຊິຖືກຕ້ອງບໍ່ຫັ້ນນະ? ນີ້ອາດຈະມີຄວາມສົງໄສ. ແຕ່ກ່ອນອາດຕະມາ ຫຼື ອາດຕະມາກໍເຄີຍເປັນ ເຄີຍຄິດຄືກັນ ເຄີຍສົງໄສ ເພາະວ່າແຕ່ກ່ອນກໍເຄີຍເບິ່ງແຍງອຸປະຖຳປະຖາກ ໂດຍສະເພາະພໍ່ແມ່ນະ ພໍ່ແມ່ມາຕະຫຼອດ ໂດຍສະເພາະແມ່ນີ້ນະ ເພິ່ນເປັນມັກ ຄົນເປັນມັກເຈັບມັກໄຂ້ ມັກເຈັບມັກໄຂ້ ເຄີຍເອົາເພິ່ນເຂົ້າໂຮງພະຍາບານ ເອົາຜ່າຕັດເຖິງຫ້າເທື່ອ ພາລະການໃຊ້ຈ່າຍກໍຕ້ອງໄດ້ແບກຫາບໝົດ ເກືອບໝົດທຸກກີບທຸກສະຕາງທຸກອັນ ກໍບາງເທື່ອກໍຄິດ ຢ້ານໂລກຕິຕຽນ ຢ້ານຜິດວິໄນ ເພາະບໍ່ເຂົ້າໃຈວ່າພະພຸດທະອົງຊົງອະນຸຍາດ. ບັດໄປສຶກສາເຫັນໃນສູດໃນທຳເພິ່ນແລ້ວ ໃນວິໄນແລ້ວ ພະພຸດທະອົງຊົງໃຫ້ພິກຂຸນີ້ສາມາດທີ່ຈະລ້ຽງດູພໍ່ແມ່ ເບິ່ງແຍງພໍ່ແມ່ໄດ້ເນາະ ຖ້າເພິ່ນຂາດປັດໄຈສີ່ ຄືດັ່ງກ່າວມາແລ້ວ ຂາດເສື້ອຜ້າອາພອນ ອາຫານການກິນ ທີ່ຢູ່ອາໄສ ຢາຮັກສາໂລກ ແລະ ປັດໄຈຕ່າງໆທີ່ຈຳເປັນໃນການດຳລົງຊີວິດ ພະສົງເຫຼົ່ານັ້ນກໍສາມາດທີ່ຈະສະແຫວງຫາ ເພື່ອມາບຳລຸງອຸປະຖາກລ້ຽງດູເພິ່ນໄດ້ເນາະ. ແຕ່ດັ່ງມີເລື່ອງລາວມາໃນສະໄໝພຸດທະການ ທີ່ຈະກ່າວຕໍ່ໄປນີ້. ສະໄໝໜຶ່ງ ພະບໍລົມສາສະດາສຳມາສຳພຸດທະເຈົ້າຂອງເຮົາ ຊົງປະທັບຢູ່ວັດເຊຕະວັນ ຫຼືວ່າເຊຕະວະນາຣາມ ເມືອງສາວັດຖີ ເຊິ່ງນາຍອະນາຖະບິນດິກະມະຫາເສດຖີສ້າງຖວາຍ. ຕອນນັ້ນມີເສດຖີຕະກູນໜຶ່ງ ມີຄວາມລ່ຳລວຍ ມີຊັບສົມບັດມະຫາສານເຖິງ 80 ໂກດ, ມີປາສາດເຈັດຊັ້ນ ຕັ້ງງາມ ຢູ່ແຄມຝັ່ງແມ່ນ້ຳອະຈິລາວະດີ ເຊິ່ງບໍ່ໄກຈາກວັດພະເຊຕະວັນພໍເທົ່າໃດ. ແລະເສດຖີທັງສອງ ສອງຜົວເມຍ ເປັນຜູ້ອາພັບໜ້ອຍໜຶ່ງ ຄືບໍ່ມີລູກຫຼາຍ ມີລູກຊາຍດຽວ ລູກຊາຍດຽວ ເກີດໄດ້ໃຫຍ່ມາ ພໍ່ແມ່ກໍຮັກຖະໜອມ ທະນຸຖະໜອມ ລ້ຽງດູປູປົກ ກິນບໍ່ໃຫ້ໄຕ ໄຫ້ບໍ່ໃຫ້ຕອມ ເອົາອົກເອົາໃຈ ແລະກໍຕັ້ງຊື່ໃຫ້ວ່ານັນທິຍະ ນັນທິຍະ. ຊື່ນັນທິຍະນີ້ຄືເປັນຊື່ ເປັນທີ່ພໍໃຈ ຊື່ນຊົມພໍໃຈຂອງຜູ້ໄດ້ພົບໄດ້ເຫັນ. ລາວເປັນຄົນຈົບຄົນງາມ ໃຜໄດ້ເຫັນແລ້ວກໍຊື່ນໃຈພໍໃຈໃນຄວາມຈົບຄວາມງາມຂອງລາວ. ເພາະເປັນຄົນມີຜິວພັນວັນນະຈົບງາມ ເວົ້າສະໄໝໃໝ່ກໍຮູບຫຼໍ່ຫັ້ນແຫຼະໄປ ຮູບຫຼໍ່ ລູກກໍຫຼໍ່ ພໍ່ກໍລວຍ ເປັນລູກຊາຍດຽວດ້ວຍ. ພໍ່ແມ່ກໍຮັກແພງແລ້ວ ໄດ້ລູກຊາຍດຽວ ຊິໄດ້ສືບສາຍວົງຕະກູນ ບັດເຖົ້າບັດແກ່ ບັດສິ້ນຊີບວາຍຊົນໄປ ກໍຈະໄດ້ລູກແລ້ວ ສືບມູນສືບມັງ ສືບເຊື້ອສາຍວົງຕະກູນ. ບາດນີ້ ປົກກະຕິແລ້ວ ລູກເສດຖີນີ້ຊິຢູ່ເທິງປາສາດຊັ້ນທີເຈັດ ເປັນລູກທີ່ດີຂອງພໍ່ຂອງແມ່ ບໍ່ເປັນຄົນດື້ເດ້. ແລະມີມື້ໜຶ່ງລາວກໍຍ້ອນອຸປະນິໄສເກົ່າຂອງລາວ ລາວໄດ້ຫຼຽວເຫັນຄົນທັງຫຼາຍ ພາກັນເດີນທາງ ນຸ່ງຜ້າຂາວ ຖືດອກໄມ້ ທູບທຽນ ມຸ່ງໜ້າໄປສູ່ວັດພະເຊຕະວັນ ເພື່ອໄປຟັງທຳມະເທດສະໜາ. ປົກກະຕິລາວກໍເຫັນຢູ່ແຫຼະ ເຫັນຄົນໄປຄູ່ມື້ຄູ່ມື້ ແຕ່ບໍ່ໄດ້ໄປຈັກເທື່ອ. ມື້ນັ້ນລະເກີດຄຶດໄດ້ ຄົນທັງຫຼາຍນີ້ໄປຟັງທຳຂອງພະພຸດທະເຈົ້າຈັ່ງຊີ້ ເຫັນທີ່ຈະຕ້ອງມີອັນໃດດີແທ້ໆ ເຮົາກໍຊິໄປຟັງນຳເຂົາເຈົ້າເບິ່ງກ່ອນ ວ່າຊັ້ນ. ລາວລະຄຶດໄດ້ ກໍເລີຍບອກໃຫ້ທາດໃຊ້ໃນເຮືອນ ຫາດອກໄມ້ທູບທຽນ ກໍໄປນຳຝູງຄົນທັງຫຼາຍ ອອກຈາກບ້ານ ແຕ່ງຕົນແຕ່ງຕົວແລ້ວກໍອອກໄປ. ໄປກະໄປນັ່ງຢູ່ທ້າຍໆພຸ້ນລະ ໄປຢູ່ທ້າຍໆແຖວໝູ່ພຸ້ນລະ ບໍ່ໄດ້ຢູ່ທາງໜ້າ ເພາະຢ້ານພະພຸດທະເຈົ້າເພິ່ນບໍ່ເຫັນ ຢ້ານເພິ່ນທ້ວງ ເພາະວ່າຕົວເອງບໍ່ເຄີຍໄປຈັກເທື່ອ ແລ້ວກໍເປັນຜູ້ໜຸ່ມຜູ້ນ້ອຍດ້ວຍ ກໍເລີຍໄປນັ່ງຢູ່ນອກໆພຸ້ນລະ. ໄປນັ່ງຟັງພະພຸດທະເຈົ້າເພິ່ນສະແດງທຳ. ພະພຸດທະເຈົ້າກໍສະແດງທຳເລື່ອງຄວາມເປັນມາຂອງເຊື້ອສາຍສັກກະຍະວົງ ຄືວົງຂອງພະພຸດທະເຈົ້ານະ ວົງສັກກະຍະ. ຄວາມເປັນມາຂອງກະສັດທີ່ສືບສາຍກັນມາ ສັກກະຍະວົງຫຼາຍເສັ້ນຫຼາຍພະເຈົ້າ ພະລາຊາປົກຄອງແວ່ນແຄວ້ນແດນດິນແຕ່ແລ້ວ ສຸດທ້າຍກະແມ້ແຕ່ຊື່ແຕ່ຕະກູນກໍບໍ່ຍັງ ບ້ານເມືອງກໍບໍ່ເຫັນ ອັນຕະຖານໄປ ຈົນສືບທອດມາຈົນເຖິງສະໄໝພະເຈົ້າສີສຸດໂທທະນະ ພະນາງສິລິມະຫາມາຍາ ເຊິ່ງເປັນພະລາຊະບິດາ ເປັນພະລາຊະມານດາຂອງພະອົງ ຂອງພະພຸດທະເຈົ້າ. ເຊິ່ງຕໍ່ໄປຂ້າງໜ້າ ຕະກູນນີ້ກໍຊິເຖິງຄວາມດັບໄປຄືກັນ. ພະລາຊະບິດາຄືພໍ່ແມ່ຂອງເພິ່ນກໍຊິດັບໄປ, ແມ້ແຕ່ພະພຸດທະອົງກໍຊິປະລິນິບພານໄປ. ຈຶ່ງເຫັນໄດ້ວ່າສັງຂານທັງຫຼາຍເປັນຂອງບໍ່ທ່ຽງ. ເຄີຍເປັນບ້ານເປັນເມືອງ, ເຄີຍເປັນມະຫາລາຊາ ຮຸ່ງເຮືອງເຫຼືອງເຫຼື້ອມມາ ກໍຕ້ອງອັນຕະຖານຫາຍໄປ, ດັບສູນໄປ ເພາະຄວາມບໍ່ທ່ຽງຂອງສັງຂານເກີດຂຶ້ນ, ຕັ້ງຢູ່ແລ້ວກໍດັບໄປ. ທ້າວນັນທິຍະຟັງພະພຸດທະເຈົ້າເທດ ເກີດປີຕິ ອີ່ມເອີບພໍອົກພໍໃຈໃນລົດຂອງພະທຳຂອງພະພຸດທະເຈົ້າ. ໂອ້ ຊັບສົມບັດທັງຫຼາຍ ແມ້ແຕ່ຊີວິດຂອງເຮົານີ້ບໍ່ເປັນແກ່ນສານແລ້ວ. ຈັ່ງຊັ້ນເພື່ອຢາກຫາທາງພົ້ນທຸກ ເຮົາຈະຕ້ອງອອກບວດ ປະພຶດພົມມະຈັນ. ຄືຈັ່ງຊັ້ນກໍຢາກບວດແລ້ວບາດນີ້ ຢາກບວດແລ້ວ ບວດແຮງ ຕັດສິນໃຈຊິບວດ. ພໍຄົນທັງຫຼາຍ ພະພຸດທະເຈົ້າເທດຈົບລົງ ຄົນທັງຫຼາຍກໍພາກັນກາບພະພຸດທະເຈົ້າ ກໍພາກັນກັບ. ທ້າວນັນທິຍະນີ້ກໍຄານເຂົ້າໄປຫາພະພຸດທະເຈົ້າ ໄປກາບພະພຸດທະເຈົ້າແລ້ວ ຂ້ານ້ອຍມີປະສົງຢາກຂໍບັນພະຊາໃນພະພຸດທະສາສະໜາ. ພະພຸດທະເຈົ້າກໍຕັດຖາມວ່າ ດູກ່ອນນັນທິຍະ ທ່ານໄດ້ລາພໍ່ແມ່ຂອງທ່ານມາແລ້ວບໍ່? ໄດ້ບອກໄດ້ລາຂໍອະນຸຍາດຈາກພໍ່ຈາກແມ່ແລ້ວບໍ່? ເຮົາຈະບໍ່ອະນຸຍາດ ຈະບໍ່ຮັບເອົາຜູ້ທີ່ຍັງບໍ່ທັນໄດ້ຂອບລາ ຫຼືວ່າຂໍອະນຸຍາດຈາກພໍ່ແມ່ ເຮົາຈະບໍ່ບວດ ຈະບໍ່ຮັບເອົາບວດ. ເພາະສະນັ້ນ ຕ້ອງຂໍອະນຸຍາດຈາກພໍ່ແມ່ກ່ອນ ເພິ່ນຈັ່ງຊິຮັບເອົາບວດ. ກໍເລີຍວ່າ ຂ້ານ້ອຍບໍ່ທັນໄດ້ບອກ ບໍ່ທັນໄດ້ຂໍອະນຸຍາດ. ຄັນບໍ່ທັນໄດ້ຂໍອະນຸຍາດ ກໍໃຫ້ໄປຂໍອະນຸຍາດ ກັບໄປຫາພໍ່ຫາແມ່ ໄປຂໍອະນຸຍາດຈາກເພິ່ນສາກ່ອນເດີ ຈັ່ງມາບວດ ຊັ້ນນະ. ນັນທິຍະຮູ້ຈັ່ງຊັ້ນແລ້ວກໍກາບທູນລາພະພຸດທະເຈົ້າກັບໄປ ໄປຫາພໍ່ ກໍກາບພໍ່ກາບແມ່ ໄຫວ້ພໍ່ໄຫວ້ແມ່ ແລ້ວກໍບອກຈຸດປະສົງໃຫ້ພໍ່ແມ່ຊາບ. ຂ້າແຕ່ພໍ່ແມ່ທັງສອງ ດຽວນີ້ລູກໄດ້ໄປຟັງທຳມະເທດສະໜາ ເກີດຄວາມປີຕິພໍໃຈໃນລົດຂອງທຳ ເຫັນໂທດໃນວັດຕະສົງສານ ລູກຢາກຂໍໄປບວດ. ພໍ່ແມ່ທັງສອງບໍ່ອະນຸຍາດ. ບໍ່ໄດ້ແລ້ວລູກເອີຍ ເຈົ້າຜູ້ດຽວເທົ່ານັ້ນທີ່ຈະສືບທອດວົງຕະກູນມູນມໍລະດົກ. ອັນເຈົ້າໜີໄປບວດແລ້ວ ພໍ່ແມ່ຊິອາໄສໃຜ? ຂໍເທື່ອທີໜຶ່ງ ພໍ່ແມ່ກໍບໍ່ອະນຸຍາດ, ຂໍເທື່ອທີສອງກໍບໍ່ອະນຸຍາດ. ພໍ່ແມ່ກໍເວົ້າອ້ອຍອົກອ້ອຍໃຈ ລູກເອີຍ ຊັບສົມບັດເຮົາບໍ່ອຶດບໍ່ຢາກ, ຄັນເຈົ້າຢາກເຮັດບຸນເທົ່າໃດ ເຈົ້າກໍເອົາໄປເຮັດໂລດ ເອົາໄປທານໂລດ, ບໍ່ໄປບວດກໍໄດ້ດອກ, ເຮົາເຮັດບຸນເອົາ ໃຫ້ທານເອົາກໍໄດ້. ບໍ່ ເຮັດໃດກໍຊິບວດ, ບໍ່ໄດ້ບວດ ຕາຍດີກວ່າ ຢູ່ໃດບາດນີ້. ຂໍສາມເທື່ອບໍ່ອະນຸຍາດ, ເຮັດຈັ່ງໃດບາດນີ້? ອົດເຂົ້າ ອົດເຂົ້າປະທ້ວງວ່າຊັ້ນຊະ, ບໍ່ຍອມກິນເຂົ້າ ໄປນອນຢູ່ກາງເດີ່ນ ບໍ່ເອົາຕຽງກໍບໍ່ນອນ ໄປນອນພື້ນລົງຂີ້ດິນເລີຍ. ພໍ່ແມ່ກໍໂສກເສົ້າ ຮ້ອງໄຫ້ປາຍນ້ຳຕາ, ມັນຫິວ ມັນຊິເຊົາ ວ່າຊັ້ນເດ້. ມື້ໜຶ່ງຜ່ານໄປ ສອງມື້ຜ່ານໄປກໍແລ້ວ ບໍ່ລຸກມາກິນເຂົ້າ. ພໍ່ແມ່ກໍໄປຫາໝູ່ມາ ໝູ່ລາວມາອອຍ ອອຍໃຫ້ລາວກິນເຂົ້າ ໃຫ້ເລີກລົ້ມຄວາມຄິດບໍ່ໃຫ້ບວດ. ມາແລ້ວລາວກໍບໍ່ເຊົາ, ບໍ່ ເຮົາບໍ່ຍອມລຸກຂຶ້ນ ເຮົາບໍ່ຍອມໄປກິນເຂົ້າ, ຖ້າຫາກວ່າເຮົາບໍ່ໄດ້ບວດ ເຮົາຕາຍດີກວ່າ, ເຮົາຊິຕາຍຢູ່ນີ້. ໝູ່ຄູ່ທັງຫຼາຍກໍເລີຍມາປຶກສາກັນ, ໂອ້ຍ ຄັນປະໃຫ້ເປັນຈັ່ງຊີ້ ຕາຍແທ້ໆ ວ່າຊັ້ນ. ບໍ່ໄດ້ ໃຫ້ບວດດີກວ່າ, ໄປ ເຮົາໄປບອກທ່ານເສດຖີ. ເລີຍໄປບອກທ່ານເສດຖີວ່າ ໂອ້ ນັນທິຍານີ້ຄືຊິບໍ່ປ່ຽນແປງແນວຄິດເລີຍ. ພໍ່ເສດຖີ ແມ່ເສດຖີເອີຍ ໃຫ້ລາວບວດຊະ, ບວດຍັງໄດ້ເຫັນໜ້າກັນ, ຄັນຕາຍແລ້ວບໍ່ໄດ້ເຫັນໜ້າກັນເດ້. ການບວດເປັນຊີວິດທີ່ແຫ້ງແລ້ງ, ເປັນຊີວິດທີ່ລຳບາກ. ເຂົາໄປພໍ້ຄວາມລຳບາກ ເຂົາອົດບໍ່ທົນບໍ່ໄດ້ ເຂົາຊິສິກເອງດອກ ວ່າຊັ້ນ. ໃຫ້ລາວບວດຊະ ຍັງຊິໄດ້ເຫັນໜ້າກັນ ດີກວ່າລາວຕາຍ ວ່າຊັ້ນ. ສອງເສດຖີກໍມາພິຈາລະນາເບິ່ງ ແມ່ນຄວາມສູ່ເຈົ້າແຫຼະເນາະ. ກໍເລີຍໄປບອກລູກ ເອົາລູກຂຶ້ນມາເດີ ນາງສີຍາເອີຍ ພໍ່ແມ່ອະນຸຍາດໃຫ້ເຈົ້າໄປບວດແລ້ວ. ຜູ້ລຸກຂຶ້ນມາ ໄປກາບຕີນພໍ່ ກາບຕີນແມ່ ດີອົກດີໃຈ ນ້ຳຕາໄຫຼ ໄດ້ໄປບວດ. ລຸກຂຶ້ນມາອາບນ້ຳຊຳລະຮ່າງກາຍ ກິນເຂົ້າຕົ້ມອ່ອນໆ ແລ້ວກໍລາພໍ່ລາແມ່ໄປບວດ. ພໍ່ແມ່ທັງສອງຮ້ອງໄຫ້ ເສຍອົກເສຍໃຈ ຄິດຮອດລູກທີ່ໄປບວດ. ເບິ່ງດູແມ່ອອກພໍ່ອອກ ມັນຕ່າງກັບເຮົາ. ເຮົາຄູ່ມື້ນີ້ ໂອ້ຍ ສະຫຼອງກັນ ດີເດ້ ບໍ່ແມ່ນບໍ່ດີ ເຮົານະດີເດ້. ຍາມຊິໄປບວດ ຕັ້ງກອງບວດ ໃຫຍ່ໂຕມະໂຫຖານ ສະເຫຼີມສະຫຼອງກັນ ຄົບງັນກັນ ມ່ວນຊື່ນ. ແຕ່ວ່າສະໄໝແຕ່ກີ້ນີ້ ບໍ່ແມ່ນງ່າຍໆ ຊິໄດ້ບວດນະ ພໍ່ແມ່ຮ້ອງໄຫ້ພາຍນ້ຳຕາ ຄືຄ້າຍໆກັບວ່າລູກນີ້ຈະຕ້ອງໄປ ບໍ່ໄດ້ກັບອີກແລ້ວ. ເພາະວ່າຜູ້ໃດໄປແລ້ວຕັດສິນໃຈແນ່ວແນ່ແລ້ວ ສ່ວນຫຼາຍບໍ່ກັບ. ໝາຍຄວາມວ່າມອບກາຍຖວາຍຊີວິດແດ່ພະກະສາວະພັດ ພະລັດຕະນະໄຕແລ້ວ ເຂົ້າບວດແລ້ວ ແລ້ວບໍ່ຄ່ອຍກັບ ສ່ວນຫຼາຍບໍ່ສິກຫັ້ນນະ. ສະແດງວ່າເປັນຄົນຂອງສາສະໜາໄປແລ້ວວ່າຊັ້ນຊະ. ເຂົາຈຶ່ງຮ້ອງໄຫ້ ໄປບວດ ຫາເຄື່ອງບໍລິຂານໄປ ໄປຂໍບວດນຳພະພຸດທະເຈົ້າ. ພະພຸດທະເຈົ້າກໍຊົງບັນພະຊາໃຫ້ເປັນສາມະເນນ ເພາະອາຍຸບໍ່ທັນໄດ້ເຖິງ 20 ຕອນນັ້ນ. ກໍບວດແລ້ວ ບວດບຳເພັນສະມະນະທຳ ເປັນສາມະເນນຢູ່ຫັ້ນ ວັດພະເຊຕະວັນຢູ່ຫັ້ນ ກໍບໍ່ໄດ້ບັນລຸທຳອີ່ຫຍັງ. ມີຂໍ້ແມ້ຢູ່ໜ້ອຍໜຶ່ງວ່າ ພໍ່ແມ່ນັ້ນບອກວ່າ ເຈົ້າບວດໄປນະ ສຸໄປບິນບາດທາງອື່ນເດີລູກເດີ ໃຫ້ເຈົ້າມາບິນບາດຢູ່ໃນຫໍປາສາດຂອງພໍ່ຂອງແມ່ ມາທາງນີ້ຄູ່ມື້ຄູ່ມື້ເດີ ໃຫ້ພໍ່ແມ່ໄດ້ເຫັນໜ້າເຈົ້າຄູ່ມື້ ກໍຍັງດີໃຈວ່າຊັ້ນ. ຫຼືຄວາມຮັກຂອງພໍ່ແມ່ ອັນນີ້ລາວກໍຮັບປາກໄດ້. ບວດແລ້ວກໍໄປບິນບາດຢູ່ແນ່ ທ່ຽວໄປທາງປາສາດຂອງພໍ່ຂອງແມ່ ພໍ່ແມ່ກໍໃສ່ບາດຄູ່ມື້ຄູ່ມື້. ບວດຕັ້ງແຕ່ອາຍຸ ຄືວ່າ 14 ປີ ວ່າຈັ່ງຊັ້ນນະ ຕາມຈື່ໄດ້. ບວດຈະເປັນເນນເດ້ ເນນສອນບ່າວ ຈົນເຖົ້າອາຍຸ 20 ປີ ບໍ່ໄດ້ບັນລຸທຳຫຍັງເລີຍ. ກໍຕັ້ງໃຈບຳເພັນພຽນຢູ່ ກໍຄືວ່າບາລະມີມັນບໍ່ແກ່ກ້າ ອຸປະນິໄສມັນຍັງບໍ່ພຽບພ້ອມ ມັນກໍບໍ່ໄດ້. ປະຕິບັດດີຢູ່ລາວກໍໄດ້ ບໍ່ໄດ້ບັນລຸ ກໍເລີຍໄດ້ບວດເປັນພະພິກຂຸ ດ້ວຍຄະນະສົງບວດໃຫ້. ບວດເປັນພະພິກຂຸແລ້ວ ບາດເປັນພະນັນທິຍະ ຢູ່ນຳອຸປັດຊາອາຈານອີກ 5 ພັນສາ ອຸປະຖາກ ຮຽນທຳຮຽນວິໄນນຳອຸປັດຊາອາຈານຢູ່ 5 ພັນສາ. ກໍເລີຍພິຈາລະນາຕົນເອງເບິ່ງ ວ່າໄດ້ນິໄສມຸດຕະກະແລ້ວ 5 ພັນສາ ຢູ່ນຳອຸປັດຊາອາຈານ ສາມາດທີ່ຈະຄຸ້ມຄອງວິໄນ ຮັກສາຕົວເອງໄດ້ລອດແລ້ວ ວ່າຊັ້ນຊະ. ເລີຍມາຄິດທົບທວນເບິ່ງ ໂອ້ ເຮົາບວດອຸທິດແດ່ພະສຳມາສຳພຸດທະເຈົ້າ ຫວັງຄວາມພົ້ນທຸກ ແຕ່ປານນີ້ກໍຍັງບໍ່ທັນໄດ້ບັນລຸທຳອີ່ຫຍັງ ວ່າຊັ້ນ. ແມ້ແຕ່ອະລິຍະຜົນຂັ້ນຕົ້ນກໍຍັງບໍ່ທັນໄດ້. ເຫັນທີທີ່ຈະເຮົານີ້ຍັງຄຸກຄີພົວພັນກັບພີ່ກັບນ້ອງ ກັບພໍ່ກັບແມ່ຫຼາຍບໍ່ ລາວວ່າ. ມັນບໍ່ມີເວລາປະຕິບັດເຕັມທີ່ ຍັງມີລາບສັກກາລະເກີດຂຶ້ນຫຼາຍ ຍັງພີ່ມີນ້ອງທ່ຽວມາຫາ ເຖິງເຮົາບໍ່ໄປຫາ ເຂົາກໍທ່ຽວມາຫາມາຢາມຢູ່ເລື້ອຍ. ມັນເປັນເພາະເຫດນີ້ບໍ່ ເຮົາຈຶ່ງບໍ່ໄດ້ບັນລຸທຳອີ່ຫຍັງ? ໂອ້ ບໍ່ໄດ້ ເຮົາຈະຕ້ອງໜີໄປຫາປະຕິບັດທຳຢູ່ທາງອື່ນ ຢູ່ບ່ອນທີ່ມີຫ່າງໄກຈາກພີ່ຈາກນ້ອງ ບ່ອນວິເວກສະຫງັດ. ຄິດໄດ້ຈັ່ງຊັ້ນກໍໄປລາພະພຸດທະເຈົ້າ ໄປລາອຸປັດຊາອາຈານ. ພະພຸດທະເຈົ້າກໍອະນຸໂມທະນາດີໃຈ ເ ຊື່ນໃຈນຳ. ໄປແຫຼະ ໄປອອກໄປຢູ່ພຸ້ນ ໄກໆພຸ້ນໃດ໋ ຢູ່ຊາຍແດນພຸ້ນເນາະ ບ້ານເມືອງຢູ່ບ້ານນອກພຸ້ນ ໄປຢູ່ວັດປ່າແຫ່ງໜຶ່ງ ທີ່ມີຄວາມສະຫງັດສະຫງົບ ກາຍະວິເວກ ສະຫງັດທາງກາຍ ສະຫງັດ ບໍ່ມີຄົນມາປຸກປ່ານລົບກວນ. ບຳເພັນສະມະນະທຳຢ່າງເຄັ່ງຄັດ ພ້ອມຄະນະພິກຂຸສົງໃນວັດນັ້ນແຫຼະ ໄປບຳເພັນຢູ່ຫັ້ນພໍດີ 12 ປີ. ເບິ່ງດູ 12 ປີ ຍັງບໍ່ໄດ້ບັນລຸທຳຫຍັງ ແຕ່ວ່າຈິດໃຈສະຫງົບຂຶ້ນກວ່າເກົ່າ. ຈິດໃຈສະຫງົບຂຶ້ນກວ່າເກົ່າ ແຕ່ກໍບໍ່ໄດ້ບັນລຸທຳຫຍັງ ບຳເພັນພຽນຢູ່ຫັ້ນ 12 ປີ. ລວມໃສ່ກັບອັນຢູ່ນຳອຸປັດຊາຫັ້ນ 5 ປີ ເປັນ 17 ປີ ໄດ້ບວດເປັນພະມາ ຍັງບໍ່ໄດ້ບັນລຸທຳຫຍັງ. ຢູ່ຕໍ່ມາລະມີພະອາຄັນຕຸກະອົງໜຶ່ງ ແລ້ວກໍພະແຂກນະ ຜູ້ທີ່ມາໃໝ່ ເດີນທາງຈາກວັດພະເຊຕະວັນ ມາຂໍພັກຢູ່ໃນວັດເພິ່ນ ເພິ່ນຢູ່ 12 ປີນີ້ ໝາຍຄວາມວ່າບໍ່ໄດ້ກັບຄືນຢາມບ້ານຈັກເທື່ອເດ້ ບໍ່ໄດ້ກັບມາຢາມໂຍມພໍ່ໂຍມແມ່ເລີຍເດ້. ບາດນີ້ແຫຼະ ມີພະອາຄັນຕຸກະອົງນັ້ນມາຂໍພັກນຳ ເພິ່ນກໍຈັດອາສະນະໃຫ້ພັກໃຫ້ເຊົາ ຕ້ອນຮັບຂັບສູ່ກັນ ຖາມຂ່າວຖາມຄາວກັນ. ໄດ້ໂອກາດເພິ່ນນະ ໄດ້ໂອກາດ ໂອກາດຖາມຂ່າວຫາພໍ່ຫາແມ່ ໄດ້ໂອກາດຖາມຂ່າວຫາພໍ່ຫາແມ່ ກໍເລີຍທັກທາມປາໄສກັບພະພິກຂຸອົງນັ້ນ ອົງມາໃໝ່ແລ້ວວ່າ ທ່ານອາຈານເດີນທາງມາຈາກວັດພະເຊຕະວັນ ຂ້ານ້ອຍຂໍຖາມທ່ານພະອາຈານແດ່ ວ່າຊັ້ນ. ບອກຄວາມເວົ້າງ່າຍໆວ່າ ອັນຍາມາແຕ່ວັດພະເຊຕະວັນ ເຄີຍຮູ້ຈັກກັບທ່ານເສດຖີຕະກູນໜຶ່ງບໍ່? ກໍເວົ້າຊື່ຕະກູນໃຫ້ຟັງ. ເພິ່ນມີປາສາດເຈັດຊັ້ນ ເຮືອນຂອງເພິ່ນຢູ່ແຄມຝັ່ງແມ່ນ້ຳອະຈິລະວະດີ. ທ່ານຮູ້ຈັກຕະກູນນີ້ດີບໍ່? ພິກຂຸທີ່ມາໃໝ່ກໍເລີຍເວົ້າຕອບວ່າ ແບບບໍ່ຢາກເວົ້າປານໃດຫັ້ນແຫຼະ ອ້ຳອຶ້ງໜ້ອຍໜຶ່ງ. ໂອ້ຍ ຄັນເວົ້າເຖິງຕະກູນເສດຖີນີ້ ຄືຖາມເຖິງເພິ່ນກໍຢ່າເຖາະ ເວົ້າມາແລ້ວມັນສັງເວດສະຫຼົດໃຈ. ອ້າວ ເພິ່ນເປັນຫຍັງບໍ? ຈໍ້ແລ້ວ ເພິ່ນເປັນຈັ່ງໃດ? ເພິ່ນບໍ່ສຳບາຍບໍ? ຄືວ່າເສດຖີນີ້ ແຕ່ກ່ອນເພິ່ນກະມັ່ງມີລ່ຳລວຍຄືເວົ້າຫັ້ນແຫຼະ. ເພິ່ນມີລູກຊາຍຜູ້ໜຶ່ງ ລາວກໍເລົ່າ ລາວຍັງບໍ່ຈັກເດ້ວ່າພະນັນທິຍະເປັນລູກຊາຍເສດຖີຫັ້ນນະ. ລາວກໍເລີຍເລົ່າໃຫ້ຟັງ ມີລູກຊາຍຜູ້ໜຶ່ງໜີໄປບວດ ມາບວດໃນວັດເຊຕະວັນແຫຼະ ກໍໜີໄປຢູ່ປ່າໄດ້ຫຼາຍປີແລ້ວ ກໍບໍ່ກັບຄືນ ສົງໄສວ່າຕາຍແລ້ວ ວ່າຊັ້ນ. ຫາຍໄປໃນປ່າ ບໍ່ເຫັນກັບມາເລີຍ. ດຽວນີ້ເສດຖີເຖົ້າແກ່ຫຼາຍ ແປວ່າລາວກໍໄດ້ລູກຕອນແກ່ນະ ເສດຖີນີ້ກໍເຖົ້າແກ່ຊຸດໂຊມຫຼາຍ ຫູຕາກໍບໍ່ເຫັນຮຸ່ງ ຄຸ້ມຄອງຊັບສົມບັດບໍ່ໄດ້. ພວກຄົນໃຊ້ທາດກຳມະກອນມັນກໍລັກກະໂກງເອົາ ເອົາຂອງເງິນທອງ ທ່ານເສດຖີກໍຕົກລຳບາກ. ສຸດທ້າຍກໍຈົນເຖິງຂາຍດິນຂາຍດອນ ເອົາໄປຈຳນອງຈຳນຳເຂົາ ຂາຍຮອດປາສາດ. ສຸດທ້າຍກໍໝົດເນື້ອໝົດຕົວ ປາສາດເຂົາກໍຍຶດໄປ ຂາຍໄປ ຍຶດ ເຂົາກໍເອົາໄປ. ເສດຖີບໍ່ມີບ່ອນຢູ່ ກາຍເປັນຄົນຂໍທານ ທຸກຍາກ ຫາເຂົ້າຂາດແລງແກງຂາດໝໍ້ ຂໍທານເຂົາກິນເປັນວັນໆໄປ ນອນຢູ່ຕາມຝາ ຕາມກຳແພງເຮືອນເຂົາ ຕາມກ້ອງໄມ້ຊາຍຄາ ຕາມຊອກຕາມຊອຍຕ່າງໆ ຫຼື ກະເບື້ອງຂໍທານ ກະບານຂໍເຂົ້າ ທຸກຍາກຫຼາຍຊັ້ນ. ໂອ້ຍ ເວົ້າມາແລ້ວກໍສະຫຼົດສັງເວດໃຈ. ພະນັນທິຍະໄຫ້ເລີຍວ່າ ອົດບໍ່ຢູ່ ໄຫ້ສະອຶກສະອື່ນຂຶ້ນ. ເອົ້າ ເປັນຫຍັງອາຍາຈັ່ງໄຫ້? ອາຍາເປັນອີ່ຫຍັງບໍ່ ວ່າຊັ້ນ. ຫຼືວ່າທຳມະສັງເວດເກີດຂຶ້ນກັບອາຍາບໍ່? ເປັນຫຍັງຈັ່ງໄຫ້ຍາ? ໂອ້ຍ ອັນນັ້ນແຫຼະ ເສດຖີທັງສອງ ພໍ່ແມ່ຂ້ານ້ອຍນີ້ແຫຼະ ວ່າຊັ້ນ. ໂອ້ຍ ວ່າຊັ້ນ ຄັນຊັ້ນກໍຮີບຟ້າວກັບໄປຫາທາງຊ່ອຍເຫຼືອເພິ່ນໃດ໋ ວ່າຊັ້ນ ເພິ່ນລຳບາກຫຼາຍ. ຂ້ານ້ອຍຊິຂໍລາອາຍາສິກມື້ນີ້ແຫຼະ ວ່າຊັ້ນ ຊິເມືອເບິ່ງພໍ່ເບິ່ງແມ່. ໂອ້ຍ ບໍ່ໄດ້ເດ້ລະ ພະອົງກໍໄດ້ ສິກບໍ່ໄດ້. ອາຍາບວດນຳພະພຸດທະເຈົ້າ ຕ້ອງໄປລາສິກນຳພະພຸດທະເຈົ້າ. ເວົ້າເທົ່ານັ້ນກໍມອບວັດໃຫ້ ພິກຂຸຜູ້ມາໃໝ່ ກໍເດີນທາງກັບ ຄຶດຮອດພໍ່ຄຶດຮອດແມ່ຫຼາຍໆ ເທິງຍ່າງເທິງແລ່ນ ກາງຄືນກໍບໍ່ນອນ. ໄກເດ້ໄປ ອອກຈາກບ້ານໄປເປັນເດືອນຈັ່ງຮອດບ່ອນລາວຢູ່ນັ້ນ. ຂອງຍ່າງ ຕະກີ້ມີແຕ່ຍ່າງ ພັກເລັກນ້ອຍໄປຄືນມາ ມື້ເຊົ້າວ່າໄປເຂົ້າບິນທະບາດ ຮອດບ້ານໃດກໍໄດ້ເຂົ້າບ້ານໄປເລີຍ. ໄປສັນຢູ່ກາງທາງ ຄຶດຮອດພໍ່ຄຶດຮອດແມ່ຫຼາຍ. ໄປທາງເປັນຄາວເດືອນ ໄປເຖິງ 10 ກວ່າວັນຮອດ ຕ້ອງໄປກາງຄືນພ້ອມ. ເມື່ອຮອດວັດເມືອງສາວັດຖີ ມັນເປັນທາງສອງແຍກ ທາງສອງແບ່ງ ແຍກໜຶ່ງໄປວັດພະເຊຕະວັນ ແຍກໜຶ່ງໄປເມືອງສາວັດຖີ. ກໍມາຢືນຄຶດຢູ່ ເຮົາຊິໄປໄຫວ້ພະພຸດທະເຈົ້າກ່ອນບໍ່ ຫຼືຊິເມືອເຮືອນກ່ອນ? ຄັນເຮົາເມືອ ຈັ່ງໃດກໍໄປລາພະພຸດທະເຈົ້າສາກ່ອນເຖາະ ແນວໃດເຮົາກໍຊິໄດ້ສິກ ໄປລ້ຽງພໍ່ລ້ຽງແມ່ ໄປເບິ່ງພໍ່ເບິ່ງແມ່ຢູ່ແລ້ວ ເປັນວາລະສຸດທ້າຍຂອງເຮົາ. ຂໍໃຫ້ໄດ້ໄປເຝົ້າພະພຸດທະເຈົ້າ ໄດ້ໄປຟັງທຳນຳເພິ່ນອີກຈັກເທື່ອໜຶ່ງສາກ່ອນເຖາະ. ເລີຍຕັດສິນໃຈໄປວັດເຊຕະວັນກ່ອນ. ໄປຮອດວັດເຊຕະວັນ ແລ້ວກໍພັກຜ່ອນ ອາບນ້ຳຊຳລະຮ່າງກາຍ ພໍດີຕອນຄ່ຳ ພະພຸດທະອົງກໍຊົງສະແດງທຳແບບເຮົາເທດນີ້ ໃຫ້ແກ່ພຸດທະບໍລິສັດຟັງ. ພໍດີມື້ນັ້ນພະພຸດທະອົງກໍຊົງສະແດງເລື່ອງການຕອບແທນບຸນຄຸນພໍ່ແມ່ ເຊິ່ງມີພາມຜູ້ໜຶ່ງມາໄຫວ້ພະພຸດທະອົງ. ພາມຜູ້ນັ້ນເປັນຄົນຂໍທານ ແຕ່ວ່າເປັນຜູ້ລ້ຽງດູມານດາບິດາ ຂໍທານມາໄດ້ກໍລ້ຽງພໍ່ລ້ຽງແມ່ ບຳລຸງພໍ່ແມ່ດ້ວຍປັດໄຈສີ່ຕ່າງໆ ໃຫ້ມີຄວາມສຸກ. ແຕ່ລາວເປັນຄົນທຸກນະ ຂໍເຂົາກິນ ແຕ່ເອົາມາລ້ຽງພໍ່ລ້ຽງແມ່ ດູແລລ້ຽງດູພໍ່ແມ່. ພະພຸດທະເຈົ້າກໍຊົງອະນຸໂມທະນານຳພາມຜູ້ນັ້ນ ວ່າທ່ານໄດ້ລ້ຽງດູພໍ່ແມ່ ເປັນການທຳບຸນຢ່າງຍິ່ງ. ແມ່ນເທວະດາ ມະນຸດ ເທວະດາ ອິນ ພົມ ຍົມ ຍັກ ກະຍ້ອງຍໍສັນລະເສີນ. ກໍເທດຕໍ່ໄປວ່າ ແຕ່ວ່າການທີ່ບຸກຄົນ ເພິ່ນວ່າ ຊິລ້ຽງດູບິດາມານດາດ້ວຍຊັບສົມບັດ ເຂົ້າຂອງເງິນທອງສັກປານໃດ ຫຼືວ່າລູກຊິເອົາພໍ່ແມ່ທັງສອງມານັ່ງຢູ່ບ່າທັງສອງຂ້າງ ເບິ່ງເດີ ຊິເອົາພໍ່ແມ່ທັງສອງຄົນນີ້ມານັ່ງຢູ່ບ່າທັງສອງຂ້າງ ໃຫ້ຖ່າຍອຸດຈາລະປັດສະວະຢູ່ໃນບ່າທັງສອງເບື້ອງ ຕະຫຼອດ 100 ປີ ປ້ອນເຂົ້າປ້ອນນ້ຳ ອາບນ້ຳອາບໃນ ບີບນວດໃຫ້ເພິ່ນ ໃຫ້ຢູ່ໃນບ່າທັງສອງຂ້າງຕັ້ງ 100 ປີ ກໍຍັງຕອບແທນບຸນຄຸນພໍ່ແມ່ບໍ່ໄດ້ສົມບູນບໍລິບູນ. ບຸນຄຸນພໍ່ແມ່ບໍ່ແມ່ນຂອງນ້ອຍໆເດ້. ຄືຄຳມະນຸດ ໃຫ້ເອົາບຸກຄົນເອົາພໍ່ແມ່ທັງສອງມານັ່ງຢູ່ບ່າສອງຂ້າງ ໃຫ້ເພິ່ນຖ່າຍອຸດຈາລະປັດສະວະ ໝາຍຄວາມວ່າຖ່າຍໜັກຖ່າຍເບົາຢູ່ກັບນີ້ ປ້ອນເຂົ້າປ້ອນນ້ຳ ອາບນ້ຳ ຊຳລະຮ່າງກາຍໃຫ້ເພິ່ນ ບີບນວດໃຫ້ເພິ່ນ ຍາມເພິ່ນປວດ ເພິ່ນເມື່ອຍ ເພິ່ນເຈັບ ເພິ່ນໄຂ້ ເອົາໄວ້ສອງບ່ານີ້ ບໍ່ເວົ້າເດ້ ເອົາປຸກເຮືອນໃຫ້ວ່າໃຫ້ເພິ່ນນັ່ງຢູ່ສອງບ່າຕະຫຼອດ 100 ປີ. ນັບວ່າເປັນການທຳບຸນ ແລະ ເພາະວ່າຕອບແທນບຸນຄຸນພໍ່ແມ່ຢ່າງຍິ່ງໃຫຍ່. ແຕ່ເຖິງປານນັ້ນກໍຍັງບໍ່ສົມບູນບໍລິບູນໄດ້ພຸ້ນນະ. ບຸກຄະລະຜູ້ໃດຫາກສາມາດນຳເອົາພໍ່ແມ່ຊັກຊວນວິງວອນຂໍຮ້ອງ ໃຫ້ພໍ່ແມ່ເປັນຜູ້ມີສັດທາ ໃຫ້ມີສີນ ມີຈາຄະ ມີປັນຍາ ເມື່ອນັ້ນແຫຼະຈຶ່ງຈະຕອບແທນບຸນຄຸນພໍ່ແມ່ໄດ້ສົມບູນບໍລິບູນຢ່າງແທ້ຈິງ ຢ່າງກຸ້ມຄ່າ. ພໍ່ແມ່ຜູ້ບໍ່ມີສີນ ບໍ່ມີສັດທາໃນສັດຈິງຂອງຊີວິດ ຂອງສັງຂານ ບໍ່ຮູ້ໃນສິນໃນທຳ ກໍໃຫ້ພໍ່ແມ່ຮູ້ເຂົ້າໃຈໃນສິນໃນທຳ ໃນບາບບຸນຄຸນໂທດ. ນີ້ ຄັນຜູ້ໃດຊັກຊວນວິງວອນພໍ່ແມ່ໃຫ້ເຮັດໄດ້ຄືດັ່ງກ່າວມານີ້ ຄືໃຫ້ເປັນຜູ້ມີສັດທາ ເປັນຜູ້ມີສິນ ເປັນຜູ້ບໍລິຈາກທານ ແລະ ກໍເປັນຜູ້ມີປັນຍາຄືດັ່ງກ່າວມານີ້ ຈຶ່ງຖືວ່າລູກຜູ້ນັ້ນໄດ້ຕອບແທນບຸນຄຸນພໍ່ແມ່ໄດ້ຢ່າງສົມບູນບໍລິບູນ ກຸ້ມຄ່າ ກຸ້ມຄ່າ ໄດ້ໝົດສິ້ນ. ນັ້ນ ອັນສານເຮົາລ້ຽງດູເພິ່ນທາງກາຍທາງວາຈາຊື່ໆ ທາງເຂົ້າຂອງເງິນທອງ ລ້ຽງກາຍເພິ່ນຊື່ໆນັ້ນ ຖືວ່າຍັງຕອບແທນບໍ່ໄດ້ໝົດ. ຕ້ອງລ້ຽງໃຈເພິ່ນດ້ວຍທຳ. ນີ້ ໂຕນີ້ສຳຄັນ. ພະພຸດທະເຈົ້າສະແດງທຳລົງ ຈັ່ງຊັ້ນພິກຂຸທັງຫຼາຍ ທັງບັນພະຊິດ ແລະ ຄາລະວາດ ຈຶ່ງຄວນລ້ຽງດູບິດາມານດາຜູ້ມີຄຸນເປັນອັນມາກ. ພໍ່ແມ່ນັ້ນເປັນຄູຜູ້ທຳອິດຂອງລູກ, ພໍ່ແມ່ເປັນພະພົມຂອງລູກ, ພໍ່ແມ່ເປັນເທວະດາຂອງລູກ, ພໍ່ແມ່ເປັນຄູຜູ້ທຳອິດຂອງລູກ, ເປັນພະອໍລະຫັນຂອງລູກພຸ້ນນະ. ເພິ່ນປຽບທຽບປານນັ້ນເລີຍ. ຈັ່ງຊັ້ນ ທັງຊິເປັນນັກບວດ ເປັນບັນພະຊິດກໍຕາມ ເປັນຄາລະວາດກໍຕາມ ຄວນລ້ຽງດູ ກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່ຜູ້ມີຄຸນຄືດັ່ງກ່າວ. ພະພຸດທະເຈົ້າສະແດງທຳຈົບລົງ ພະນັນທິຍະເກີດຄວາມປີຕິອີ່ມເອີບໃນທຳຂອງພະພຸດທະເຈົ້າ ກໍເລີຍຄິດໄດ້ວ່າ ໂອ້ ເກືອບເຮົາສິກໄປເນາະ ວ່າຊັ້ນ. ພະພຸດທະອົງຊົງສະແດງວ່າ ແມ້ແຕ່ບັນພະຊິດກໍດີ ຄາລະວາດກໍດີ ຄວນຈະໄດ້ຕອບແທນບຸນຄຸນພໍ່ແມ່ຜູ້ມີຄຸນຫຼວງຫຼາຍແກ່ເຮົາ. ຄືໄດ້ຈັ່ງຊັ້ນກໍເລີຍ ເຮົາຊິບໍ່ສິກດອກ ວ່າຊັ້ນວ່າ ຕັດສິນໃຈໃໝ່ ເຮົາຊິຢູ່ໃນພົມມະຈັນຕໍ່ໄປ ຊິສະແຫວງຫາລ້ຽງດູພໍ່ແມ່. ຄືໄດ້ຈັ່ງຊັ້ນກໍເລີຍສະບາຍໃຈມາ ຕື່ນມື້ເຊົ້າກໍຕື່ນແຕ່ເດິກ ລ້າງໜ້າ ຊຳລະຮ່າງກາຍຮຽບຮ້ອຍແລ້ວ ໄປບິນທະບາດ ອຸ້ມບາດ ອຸ້ມຜ້າຮຽບຮ້ອຍ ໄປບິນທະບາດ. ໄປບິນທະບາດນີ້ ບໍ່ແມ່ນຊິໄປທຳມະດາເດ້ ຊິໄປຫາພໍ່ແມ່ພ້ອມ. ໄປທຳອິດກໍເລັງໄປພຸ້ນແຫຼະ ໄປຫໍປາສາດພໍ່ແມ່ ບໍ່ເຄີຍຢູ່ນະ ໄປຢືນຫຼຽວເບິ່ງຫໍປາສາດເຈັດຊັ້ນ ຫຼຽວເຂົ້າໄປໃນປາສາດ ບໍ່ມີ ຫຼຽວບໍ່ເຫັນພໍ່ແມ່ ບໍ່ມີຜູ້ລຶ້ງເລີຍ ມີແຕ່ຄົນໃໝ່ມາຢູ່ເບິດ. ເກີດສັງເວດ ຊັບສົມບັດບໍ່ເປັນຂອງແກ່ນສານ ບໍ່ແມ່ນຂອງເຮົາ ບໍ່ແມ່ນຂອງຜູ້ໃດ ມັນເປັນສົມບັດຂອງໂລກ. ປ່ຽນກັນຊົມ ປ່ຽນກັນໃຊ້ ນຶກສະຫຼົດສັງເວດແລ້ວກໍບໍ່ເຂົ້າໄປແລ້ວ ເຂົາບໍ່ແມ່ນ ບໍ່ມີເດ້ ບໍ່ມີຄົນເຮົາເລີຍນະ ບໍ່ມີພີ່ມີນ້ອງຕົວເອງ ບໍ່ແມ່ນພໍ່ແມ່ນແມ່ ກໍເລີຍຫຼີກອອກໄປ ໄປຮັບອາຫານບິນທະບາດຈາກແມ່ອອກພໍ່ອອກ ເຂົາເຈົ້າໃສ່ແລ້ວກໍເດີນໄປຫາພໍ່ຫາແມ່ ໄປເຂົ້າອ້ອມນ້ອຍຊອຍໃຫຍ່ ແຍກນັ້ນແຍກນີ້ ເມືອງສາວັດຖີ ເມືອງນ້ອຍໆ ໄປແລ້ວໄປຮອດບ່ອນໜຶ່ງ ໄປຮອດຮົ່ມໄມ້ບ່ອນໜຶ່ງ ໄປເຫັນພໍ່ແມ່ນັ່ງປິ່ນໜ້າເຂົ້າຫາກັນ ຄືຊິແມ່ນປັບທຸກກັນ. ພໍ່ແມ່ກໍ ໂອ້ຍ ແຕ່ເກົ່າຮ່າງກາຍຜ່ອງໃສ ແຕ່ກີ້ເພິ່ນກໍບໍ່ເຖົ້າປານໃດເນາະ ມາບັດນີ້ຮ່າງກາຍເຖົ້າແກ່ຊຸດໂຊມຫ່ຽວແຫ້ງ ດຳກ້ຳມຸມເມົ້າແລ້ວ ຄົນຂໍທານ ນອນໃນຂີ້ດິນເນາະ. ໄປຢືນເບິ່ງ ຄືຊິແມ່ນພໍ່ແມ່ເຮົາສອງຄົນນີ້ວ່າຊັ້ນ. ຫຍັບເຂົ້າໄປໃກ້ໆ ໄປຢືນເບິ່ງ ໂອ້ຍ ແມ່ນ. ຫາກເວົ້າຫຍັງບໍ່ອອກ ຄວາມອັດອັ້ນຕັນໃຈ ເວົ້າຫຍັງບໍ່ອອກ ຢືນນ້ຳຕາຊຶມ ເກີດສັງເວດສະຫຼົດໃຈ. ພໍ່ແມ່ທັງສອງກໍຫຼຽວເຫັນບາດ ຫຼຽວເຫັນຍາຄູມາຢືນ ໂອ້ ບໍ່ແມ່ນຍາຄູມາບິນທະບາດບໍ? ຜູ້ແມ່ກໍຍໍມືໄຫວ້ ທັງສອງເຖົ້າຫັ້ນລະ ໂອ້ຍ ຂ້ານ້ອຍ ມາບິນທະບາດບໍ? ຂ້ານ້ອຍບໍ່ມີຫຍັງຊິໃສ່ບາດດອກ ອາຍາເອີຍ ຂ້ານ້ອຍທຸກຍາກ ຂໍທານ ເຂົ້າຊິກິນກໍບໍ່ມີ ຊັ້ນນະ ນິມົນໄປຮັບທາງໜ້າເພິ່ນເທາະ ເພິ່ນສາ ວ່າຊັ້ນນະ. ເວົ້າຈັ່ງຊີ້ແຫຼະ ພະນັນທິຍະນີ້ກໍຢືນ ນ້ຳຕາໄຫຼ ເວົ້າບໍ່ອອກ ມັນອັດອັ້ນຕັນໃຈຫຼາຍກວ່າ ເຫັນແລ້ວເກີດຄວາມສັງເວດໃຈຫຼາຍ. ສອງເຖົ້າແລ້ວກໍຍໍມືໄຫວ້ອີກ ໂດຍສະເພາະຜູ້ເປັນແມ່ນະ ນິມົນໄປຮັບທາງອື່ນຊາ ຂ້ານ້ອຍໄປບິນທະບາດທາງອື່ນ ຂ້ານ້ອຍບໍ່ມີແນວຊິໃສ່ບາດ. ແຕ່ກີ້ນີ້ເຄີຍໃສ່ຕະຫຼອດເດ້ ແຕ່ຄາວເພິ່ນຍັງມີ ແຕ່ດຽວນີ້ບໍ່ມີແລ້ວ ທຸກຍາກ ບໍ່ມີ ຂ້ານ້ອຍວ່າຊັ້ນ ຊິຂໍທານກິນແຕ່ລະມື້ຍັງບໍ່ໄດ້ ຍັງລຳບາກ. ເວົ້າຈັ່ງຊັ້ນສາມເທື່ອ ເທື່ອທີສາມຍັງບໍ່ໄປຢູ່ ຍໍມືໄຫວ້ ມັນບໍ່ຄຶດໄດ້ເດ້ບາດນີ້. ພໍ່ແມ່ກໍຕາຟ້າຟາງ ບໍ່ຢາກເຫັນຮຸ່ງປານໃດ ຜູ້ແມ່ຄຶດໄດ້ ບ້າ ບໍ່ແມ່ນລູກເຮົາບໍ ວ່າຊັ້ນນະ. ຈັ່ງວ່ານັນທິຍະລູກເຮົາມາແລ້ວ ຄຶດໄດ້ຈັ່ງຊັ້ນກໍຫຍັບເຂົ້າມາໃກ້ ກໍກາງໂກບເບິ່ງຄັກໆແລ້ວ ເບິ່ງແຕ່ຕີນເຖິງຫົວ ແຕ່ຫົວເຖິງຕີນ ຈື່ໄດ້ແລ້ວລູກຊາຍເຈົ້າຂອງ ໂອ້ຍ ວ່າຊັ້ນ ໄຫ້ກອດຂາແລ້ວບາດນີ້ ແລ່ນມາກອດຂາລູກເຈົ້າຂອງ ເພື່ອເຂົ້າມາຄານມາກອດຂາ ໄຫ້ສະອຶກສະເອືອນ. ຜູ້ພໍ່ກໍໄດ້ຍິນວ່າລູກມາຈັ່ງຊັ້ນ ກໍລຸກຂຶ້ນມາກໍມາກອດແຂ້ງກອດຂາລູກ ກໍພາກັນໄຫ້ປັບທຸກກັນ ທັງສາມຄົນກໍໄຫ້ໃສ່ກັນ ຍາຄູກໍໄຫ້ຄືກັນ ພໍ່ແມ່ກໍໄຫ້ ປັບທຸກກັນ ປອບອົກປອບໃຈກັນຢູ່ຫັ້ນ. ລູກກໍເວົ້າ ແຕ່ນີ້ເທື່ອໄປລູກຊິລ້ຽງດູພໍ່ແມ່ບໍ່ໃຫ້ເປັນທຸກຄືເກົ່າ. ຊັບສົມບັດທັງຫຼາຍທີ່ມັນສູນເສຍໄປ ພໍ່ແມ່ກໍຢ່າໄດ້ໄປຄິດຮອດຄິດເຖິງມັນເລີຍ. ມັນເປັນສົມບັດຂອງໂລກ ເປັນຜົນກຳທີ່ເຮົາເຄີຍສ້າງໄວ້ ແຕ່ກ່ອນເຮົາອາດຊິໄປສໍ້ໄປໂກງເຂົາມາ ມາຊາດນີ້ເຂົາຈຶ່ງມາເອົາຄືນໄປ. ມັນເປັນບຸນເປັນກຳຂອງເຮົາ ພໍ່ແມ່ເອີຍ ສູ່ໂສກສູ່ເສົ້ານຳມັນກໍຢ່າ. ແຕ່ນີ້ໄປພໍ່ແມ່ຊິບໍ່ລຳບາກ ລູກຊິຮັກອຸປະຖຳປະຖາກພໍ່ແມ່ເອງ. ເວົ້າກັນໃຫ້ກຳລັງຈິດກຳລັງໃຈພໍ່ແມ່ໄດ້ແຫຼະ ພໍບັນເທົາຄວາມເສົ້າຄວາມໂສກລົງແດ່ ເອົາພໍ່ແມ່ໄປ ໄປແລ້ວກໍໄປຫາເອົາໄມ້ເອົາຫຍັງ ຫາໄມ້ປີດໄມ້ເສດ ນຳປ່ານຳເຂົາເຈົ້າຖິ້ມເຂົາເຈົ້າປະຫັ້ນແຫຼະ ເອົາມາເຮັດກະຕູບ ໄມ້ແຫ້ງໄມ້ຕາຍ ເອົາມາເຮັດຕູບໃຫ້ພໍ່ໃຫ້ແມ່ ພໍໄດ້ຢູ່ ພໍໄດ້ຢູ່ ແຫ້ງຜ້າໃບຕອງຫັ້ນແຫຼະ ພໍໄດ້ຢູ່ສອງເຖົ້າ ພໍໄດ້ນອນສະບາຍແດ່ ຫຼົບແດດຫຼົບຝົນ ມຸງຫຍ້າ ຝາໄມ້ເຫ້ຍແຫຼະ ຕູບນ້ອຍສີ່ເສົາຫັ້ນແຫຼະ ຢູ່ໃກ້ໆກັບວັດເຊຕະວັນ ແລ້ວກໍທ່ຽວໄປຫາບິນທະບາດ ມາລ້ຽງພໍ່ລ້ຽງແມ່. ບິນທະບາດບາງມື້ກໍໄດ້ຫຼາຍກະ ແຕ່ວ່າໄດ້ມາໃຫ້ພໍ່ແມ່ກິນກ່ອນເດ້ ໃຫ້ກິນ ເຫຼືອພໍ່ເຫຼືອແມ່ເຈົ້າເອງຈັ່ງກິນ ຈັ່ງຊັ້ນ. ນັ້ນ ໄປຫາເອົາຜ້າບັງສຸກຸນ ມີຄົນມາຖວາຍຜ້າໃໝ່ ກໍເອົາໄປຕັດເຮັດສົ້ງເຮັດເສື້ອເຮັດສິ້ນໃຫ້ແມ່ໃຫ້ພໍ່. ຜ້າເກົ່າຂອງພໍ່ຂອງແມ່ ເອົາມາຊັກ ເອົາມາຍ້ອມ ນຸ່ງເອງ ຄຸມເອງ ພຸ້ນນະ ຄວາມກະຕັນຍູລາວນະ. ອາບນ້ຳໃຫ້ ອາບນ້ຳອາບໃນໃຫ້ ປ້ອນເຂົ້າ ຍາມເພິ່ນເຈັບເພິ່ນໄຂ້ ປ້ອນເຂົ້າປ້ອນນ້ຳ ໂຈມລຸກໂຈມນັ່ງ ເຮັດຢູ່ຈັ່ງຊັ້ນແຫຼະ. ບາດນີ້ບາງມື້ບິນທະບາດບໍ່ພໍສັນ ລາວກໍໃຫ້ພໍ່ໃຫ້ແມ່ກິນເບິດ ຕົວເອງບໍ່ກິນ ບໍ່ສັນ. ເປັນໄປຈັ່ງຊັ້ນແຫຼະ ອາຫານບາງມື້ບໍ່ພໍກໍບໍ່ສັນ ອົດ ລະຈ່ອຍຕິບາດນີ້ ຕົວເອງນະນະ ຈ່ອຍລົງແລ້ວ. ພິກຂຸທັງຫຼາຍກໍເຫັນແປກປະຫຼາດ ເຫັນຮ່າງກາຍລາວປ່ຽນໄປ ສູບຜອມຈ່ອຍເຫຼືອງ ກໍເລີຍຖາມ ແຕ່ເກົ່າອັນຍາວ່າ ຕັ້ງແຕ່ປ່າແຕ່ກີ້ມາແຕ່ຊາຍແດນໃໝ່ໆ ຄືຈັ່ງອ້ວນທ້ວນ ໜ້າຕາຜ່ອງໃສ ມາບັດນີ້ຈັ່ງໃດຄືວ່າຈ່ອຍຜອມເຫຼືອງຫຼ້າລົງ ຫຼືອັນຍາບໍ່ພໍໃຈໃນການປະພຶດທຳບໍ ບໍ່ພໍໃຈໃນການປະພຶດພົມມະຈັນບໍ ຄືວ່າຫຼ້າເຫຼືອງລົງຊັ້ນນະ. ໂອ້ ຂ້ານ້ອຍອັນນັ້ນບໍ່ ຂ້ານ້ອຍບໍ່ໄດ້ມີບັນຫາ ຂ້ານ້ອຍອີ່ມໃຈພໍໃຈໃນການປະພຶດພົມມະຈັນ ແຕ່ວ່າຂ້ານ້ອຍມີພາລະຕ້ອງໄດ້ລ້ຽງດູພໍ່ແມ່ ຂ້ານ້ອຍໄປບິນທະບາດມາລ້ຽງພໍ່ລ້ຽງແມ່ ບາງມື້ກໍບໍ່ພໍສັນ ຂ້ານ້ອຍກໍບໍ່ໄດ້ສັນ ບາງມື້ມີໜ້ອຍ ຂ້ານ້ອຍກໍກິນບໍ່ອີ່ມ ສັນບໍ່ອີ່ມ ໄດ້ໃຫ້ພໍ່ແມ່ເພິ່ນກິນອີ່ມ ເປັນແນວນັ້ນ ກໍເລີຍເຮັດໃຫ້ຈ່ອຍຜອມແນວນີ້. ແຕ່ວ່າຂ້ານ້ອຍກໍມີຄວາມສຸກທີ່ໄດ້ເບິ່ງພໍ່ເບິ່ງແມ່ ລ້ຽງພໍ່ລ້ຽງແມ່. ພິກຂຸທັງຫຼາຍກໍໂຈທະນາກັນຂຶ້ນ ໂອ້ ໄປບິນທະບາດມາລ້ຽງພໍ່ລ້ຽງແມ່ ນີ້ໆ ເຫັນບໍ່? ນີ້ຄົນເຮົາຄູ່ມື້ກໍຕີກັນຢູ່ເດ້ ໄດ້ຫຍັງມາໄປໃຫ້ພໍ່ໃຫ້ແມ່ ລ້ຽງພໍ່ລ້ຽງແມ່ ເອົາຂອງທານເຂົາທີ່ທານໃຫ້ ຢາກຖວາຍແກ່ພະສົງ ເອົາໄປລ້ຽງພໍ່ລ້ຽງແມ່ ບໍ່ໄດ້ ບໍ່ໄດ້ ຊິໄປຟ້ອງພະພຸດທະເຈົ້າ ຄວນໃຫ້ໜີໃຫ້ສິກ ພິກຂຸແບບນີ້ ໄປເອົາທັກຂິນາທີ່ເຂົາຖວາຍແກ່ສົງ ດ້ວຍສັດທາ ເອົາໄປລ້ຽງພໍ່ລ້ຽງແມ່ ບໍ່ຄວນ. ພະພຸດທະເຈົ້າເພິ່ນກໍຮຽກຕົວເຂົ້າມາທ່າມກາງສົງ ເອີ້ນໃຫ້ນາງພະນັນທິຍະມາຖາມ. ພະພຸດທະອົງເພິ່ນຮູ້ຈັກແລ້ວ ເພິ່ນຮູ້ແລ້ວ ໂດຍຍານເພິ່ນຮູ້ແລ້ວ ແຕ່ເພິ່ນຕ້ອງເຮັດຊ່ອງໜ້າສົງ ເພື່ອຈະປະກາດຄວາມດີຂອງລາວ ແທນທີ່ຊິຕິຕຽນ ບໍ່ແມ່ນ ເອີ້ນມາຖາມພະນັນທິຍະ ດູກ່ອນນັນທິຍະ ທ່ານໄດ້ທຳຢ່າງທີ່ເຂົາວ່ານັ້ນບໍ່? ລະພິກຂຸທັງຫຼາຍວ່າບໍ່? ທ່ານໄດ້ປະພຶດຢ່າງໃດຕໍ່ບິດາມານດາຂອງທ່ານ? ພະນັນທິຍະກໍເລົ່າສູ່ຟັງເບິດ ຄືໄດ້ເວົ້າແລ້ວ ກ່າວມາແລ້ວ ແລ້ວວ່າ ໄດ້ບິນທະບາດມາລ້ຽງດູພໍ່ແມ່ຜູ້ເຖົ້າແກ່ຊະລາທັງສອງ ກໍເລົ່າໃຫ້ຟັງເບິດ ການອຸປະຖຳປະຖາກຕ່າງໆ. ແທນທີ່ພະພຸດທະເຈົ້າຊິຕິຕຽນ ພະພຸດທະເຈົ້າຊົງອະນຸໂມທະນາສາທຸ. ພະພຸດທະເຈົ້າຊື່ນໃຈນະ. ນີ້ແຫຼະ ຕັດກັບພິກຂຸທັງຫຼາຍວ່າ ພິກຂຸທັງຫຼາຍ ນັນທິຍະນີ້ເປັນລູກກະຕັນຍູ ພິກຂຸທັງຫຼາຍຄວນເອົາເປັນຕົວຢ່າງ. ໄດ ເພິ່ນກໍເລີຍເທດໃຫ້ຟັງ ແມ້ແຕ່ເຮົາຕະຖາຄົດແຕ່ສະໄໝ ພໍ່ແມ່ທັງສອງຕາບອດ ໄປໃສມາໃສບໍ່ໄດ້ ແລ້ວຫາບພໍ່ແມ່ທັງສອງໄປ ເຮັດຄືກະຕ່ານີ້ ເຮັດຄືກະບຸງນີ້ ພໍ່ແມ່ໄປນັ່ງໃນຫັ້ນ ຫາບເອົາ ຫາບພໍ່ແມ່ ລາວມີກຳລັງ ນັ້ນ. ດັ່ງຊັ້ນ ນັນທິຍະໄດ້ທຳຢ້ຽງຢ່າງຂອງເຮົາຕະຖາຄົດ ແລະ ພະອະລິຍະເຈົ້າທັງຫຼາຍ ທີ່ມີຄວາມກະຕັນຍູຕໍ່ພໍ່ຕໍ່ແມ່. ດັ່ງນັ້ນ ພິກຂຸທັງຫຼາຍຄວນເອົາເປັນແບບຢ່າງ. ເພິ່ນກໍໄດ້ເທສະໜາເລື່ອງພະສຸວັນນະສາມ ທີ່ລ້ຽງດູພໍ່ແມ່ຜູ້ຕາບອດທັງສອງ ໃຫ້ພິກຂຸທັງຫຼາຍພ້ອມທັງພຸດທະບໍລິສັດໄດ້ຮັບຟັງນະ. ກໍແລ້ວແຕ່ຄາມາ ພະພຸດທະອົງກໍເລີຍຊົງອະນຸຍາດໃຫ້ພິກຂຸສາມາດທີ່ຈະບິນທະບາດ ຫຼືວ່າລ້ຽງພໍ່ລ້ຽງແມ່ໄດ້ ເບິ່ງແຍງດູແລພໍ່ແມ່ໄດ້. ນີ້ ເມື່ອພະພຸດທະເຈົ້າຊົງສະແດງພະທຳມະເທດສະໜາຈົບລົງ ພະນັນທິຍະກໍໄດ້ດວງຕາເຫັນທຳ ໄດ້ບັນລຸໂສດາປັດຕິຜົນ ເຂົ້າສູ່ມັກກະແສແຫ່ງພະນິບພານ ປິດປະຕູອະບາຍໄດ້ ຈະວຽນວ່າຍໃນວັດຕະສົງສານລະຫວ່າງພູມຂອງຄວາມເປັນເທວະດາ ແລະ ມະນຸດ ຢ່າງຊ້າບໍ່ເກີນເຈັດຊາດກໍຈະໄດ້ບັນລຸມາເປັນພະອະລະຫັນ ເປັນຜູ້ຢູ່ເໜືອພົ້ນຈາກອະບາຍະພູມຄວາມທຸກແລ້ວ ແນ່ນອນຈະຕ້ອງໄດ້ປະລິນິບພານ. ນີ້ໄດ້ຍົກຕົວຢ່າງມາໃຫ້ເຫັນ ພະພິກຂຸຜູ້ທີ່ລ້ຽງດູບິດາມານດາ ຕອບແທນບຸນຄຸນພໍ່ແມ່. ຈັ່ງຊັ້ນເຮົາຢ່າໄດ້ປະໝາດເດີ ເຮົາມາບວດກໍດີ ເຮົາຄວນປະພຶດຕົນໃຫ້ຢູ່ໃນທຳໃນວິໄນ ແລະ ກໍໄປຊັກຊວນພໍ່ແມ່ໃຫ້ຫັນໜ້າຫັນຕາເຂົ້າວັດເຂົ້າວາ ຟັງທຳຈຳສິນ ໃຫ້ທານ. ອັນທີ່ວ່າເປັນຫຍັງຈັ່ງວ່າໃຫ້ພໍ່ແມ່ມີສັດທາ ມີສິນ ມີຈາຄະ ມີປັນຍາ ຈຶ່ງວ່າຕອບແທນບຸນຄຸນພໍ່ແມ່ໄດ້ໝົດສິ້ນ. ຄັນເຮົາຕອບແທນດ້ວຍເຂົ້ານ້ຳໂພຊະນາອາຫານ ຜ້ານຸ່ງຜ້າຫົ່ມ ເຮັດບ່ອນຢູ່ອາໄສໃຫ້ເພິ່ນດີໆ ໃຫ້ເພິ່ນມີເງິນໃຊ້ຫຼາຍໆ ຫາຂອງກິນໃຫ້ຖືກປາກເພິ່ນ ຫາຜ້າງາມໆໃຫ້ເພິ່ນນຸ່ງເພິ່ນຫົ່ມ ຫາຢາຮັກສາໂລກມາປິ່ນມາປົວຍາມເພິ່ນເຈັບເພິ່ນໄຂ້ ອັນນີ້ຕອບແທນບໍ່ໝົດບໍ່ສ້ຽງບໍ ຂ້ານ້ອຍ? ມັນບໍ່ໝົດ. ເປັນຫຍັງຈັ່ງບໍ່ໝົດ? ເພາະວ່າໃນເມື່ອເພິ່ນບໍ່ມີສິນມີທຳນີ້ ຖ້າຫາກເພິ່ນຍັງໄປເຮັດຊົ່ວເຮັດບາບນັ້ນ ມັນຍັງຊິຕົກນະລົກຢູ່ຄືເກົ່າ. ແຕ່ຄັນເຮົາບອກໃຫ້ເພິ່ນຢູ່ໃນສິນກິນໃນທຳໄດ້ ຊັກຊວນວິງວອນຂໍຮ້ອງໃຫ້ເພິ່ນເຂົ້າຫາສິນຫາທຳໄດ້ ຄືເພິ່ນໄດ້ທຳບຸນທຳກຸສົນໂດຍຕົວເພິ່ນເອງ ແລະ ເພິ່ນຊິບໍ່ຕົກນະລົກໝົກໄໝ້ ເວົ້າງ່າຍວ່າ ຮັບປະກັນຮອດອະນາຄົດຂອງເພິ່ນ ຮອດຊາດໜ້າ ນີ້ມັນຈະຊິສິ້ນສຸດກັນເດ້. ຄ້າຍໆກັບວ່າເອົາພໍ່ແມ່ນີ້ໄປປະດິດສະຖານໄວ້ສວງສະຫວັນ ຮັບລ້ຽງດູໃນຊາດນີ້ກໍລ້ຽງດູແລ້ວ ຍັງໄປຮັບປະກັນຮອດຊາດໜ້າອີກ. ເພິ່ນຕາຍໄປແລ້ວກໍບໍ່ຕົກນະລົກ ເພາະເພິ່ນໄດ້ມີສັດທາເຊື່ອໃນພະພຸດ ພະທຳ ພະສົງ ມີສິນບໍລິສຸດ ມີສິນຫ້າເປັນພື້ນຖານ ມີຈາຄະຄືການບໍລິຈາກທານເປັນປະຈຳ ແລະ ກໍມີປັນຍາຮູ້ແຈ້ງໃນທຳ. ນີ້ ອັນນີ້ແຫຼະຈັ່ງວ່າ ເພິ່ນຈັ່ງວ່າມັນຮັບປະກັນໃຫ້ພໍ່ແມ່ໄດ້ ທັງໃນຊາດນີ້ ແລະ ຊາດໜ້າດ້ວຍ ໃຫ້ເພິ່ນພົ້ນທຸກໄດ້ຮອດຊາດໜ້າ. ຄືຈັ່ງວ່າທຳ ອັນຜູ້ນີ້ຈຶ່ງວ່າຕອບແທນບຸນຄຸນໄດ້ແທ້. ເດ້ ຈັ່ງຊັ້ນເຮັດຈັ່ງໃດ ເຮົາເປັນລູກເປັນເຕົ້າ ຖ້າພໍ່ແມ່ຍັງມີຢູ່ ຕອບແທນດ້ວຍປັດໄຈສີ່ກໍດີແລ້ວ ກໍໃຫ້ເຮັດ. ແຕ່ຊິໃຫ້ດີທີ່ສຸດນີ້ ຄືເຮັດຈັ່ງໃດຊິໃຫ້ພໍ່ໃຫ້ແມ່ເຂົ້າວັດເຂົ້າວາ ຕັກນ້ຳທຳບຸນ ໄປຊັກໄປຊວນເພິ່ນ ຊວນບໍ່ນີ້ ເທື່ອນີ້ບໍ່ໄດ້ ເທື່ອໜ້າໄປອີກ. ຊິເຫັນໄດ້ແມ້ແຕ່ພະອະລະຫັນກໍຍັງທົດແທນບຸນຄຸນພໍ່ແມ່ ແຕ່ເພິ່ນບໍ່ເປັນໜີ້ບຸນຄຸນດອກ ແຕ່ວ່າເພິ່ນໄປໂຜດພໍ່ໂຜດແມ່ໄດ້. ອ່ານປະຫວັດພະອະລະຫັນຫຼາຍອົງ ໜ້າສຶກສາເດ້. ເຊັ່ນພະສາລີບຸດນີ້ ແມ່ເພິ່ນເປັນມິດສາທິດຖິ ເປັນພາມ ແມ່ເພິ່ນນະ ບໍ່ຖືພຸດທະສາສະໜາເດ້ ຖືພະພົມພຸ້ນ ແມ່ເພິ່ນນະ ໄຫວ້ພະພົມ. ຂະໜາດເປັນອະລະຫັນນີ້ ບໍ່ແມ່ນຂອງງ່າຍໆ ຊິໂຜດແມ່ນີ້ກະ ຂອງແນວທິດຖິມານະສູງ ເພິ່ນຖືວ່າເພິ່ນເປັນແມ່ຫັ້ນນະ. ລູກເວົ້າແລ້ວລູກບວດກໍຕາມ ເຈົ້າເປັນລູກຂ້ອຍ ສຸມາສອນຂ້ອຍ ວ່າເດ້. ລູກເປັນພະກໍຕາມເດ້ ບໍ່ໄດ້ຢາກຟັງເດ້. ແມ່ນີ້ກໍສຳຄັນຢູ່ ທິດຖິເພິ່ນກ້າ ເປັນພໍ່ເປັນແມ່ເດ້. ລູກໄປບ້ານໄປເຮືອນ ບາງຄົນບໍ່ໄຫວ້, ໄຫວ້ພະອື່ນໄຫວ້ຢູ່, ບັດພະລູກບໍ່ໄຫວ້, ບໍ່ນົບບໍ່ກາບ, ຖືວ່າເປັນລູກທຳມະດາຢູ່. ອັນນີ້ກໍບໍ່ຖືກເດ້. ຕ້ອງຂ້າມເດີ ແມ່ອອກໄຫວ້ເດີ. ລູກຊິເປັນພະກໍຕາມ ເປັນເນນກໍຢ່າ, ເພາະມັນມີສິນສູງກວ່າເຮົາແລ້ວ. ເພິ່ນອອກຈາກເຮົາໄປແລ້ວ ມັນເປັນພະ ເປັນຄົນຂອງສາສະໜາແລ້ວເດ້. ເຮົາຊິໄປຖືວ່າ ໂອ້ຍ ຍັງເປັນລູກຂ້ອຍຄືເກົ່າຢູ່ເລີຍ ບໍ່ໄຫວ້ບໍ່ກາບ ບໍ່ຖືກເດ້. ບາດນີ້ແຫຼະ ອັນນີ້ຊິຂໍເວົ້າເລື່ອງສາລີບຸດນີ້ຕື່ມໜ້ອຍໜຶ່ງ. ສາລີບຸດນີ້ ຕອນເພິ່ນຊິປະລິນິບພານ ເວົ້າງ່າຍວ່າເພິ່ນຊິຕາຍນີ້ ເພິ່ນຮູ້ຈັກພະອໍລະຫັນ ວາລະຈິດ ຄັ້ງສຸດທ້າຍເພິ່ນຈະຕາຍ ເພິ່ນຮູ້ອະນາຄົດ. ເພິ່ນໄປລາພະພຸດທະເຈົ້າ ພະພຸດທະເຈົ້າກໍຮູ້ ລາໄປປະລິນິບພານ ວ່າງ່າຍວ່າລາໄປຕາຍ. ເພິ່ນກໍຖາມວ່າ ທ່ານຊິໄປປະລິນິບພານຢູ່ໃສ? ຂ້ານ້ອຍຊິໄປປະລິນິບພານຢູ່ທີ່ຫ້ອງຄອດຂ້ານ້ອຍ, ຫ້ອງຂ້ານ້ອຍເກີດ ຢູ່ເຮືອນແມ່ຂ້ານ້ອຍ ເຮືອນແມ່ ໂຍມແມ່ຂ້ານ້ອຍ. ພະພຸດທະເຈົ້າກໍອະນຸຍາດໃຫ້, ແຕ່ກ່ອນຊິໄປກໍໃຫ້ສະແດງປາຕິຫານໃຫ້ພິກຂຸທັງຫຼາຍໄດ້ເຫັນ. ເພິ່ນກໍສະແດງປາຕິຫານເຫາະຂຶ້ນເທິງອາກາດ ເທດສະໜາສັ່ງສອນ ກ່າວສຸພາສິດຕ່າງໆ ໃຫ້ເປັນທີ່ຊື່ນໃຈ ໃຫ້ເປັນພິກຂຸທັງຫຼາຍ ພຸດທະບໍລິສັດທັງຫຼາຍໄດ້ເຫັນໄດ້ຟັງ, ສະແດງປາຕິຫານຕ່າງໆນານາ ແລ້ວກໍມາກາບພະພຸດທະເຈົ້າພ້ອມບໍລິວານ 500 ອົງ ກັບເມືອບ້ານເກົ່າເພິ່ນ. ກັບເມືອແລ້ວກໍພິກຂຸທັງຫຼາຍມາສົ່ງ ແລ້ວກໍພາກັນກັບຄືນວັດເຊຕະວັນ. ປາຍພະສາລີບຸດຢູ່ຜູ້ດຽວ ຢູ່ໃນຫ້ອງ ໄປນອນໃນຫ້ອງ ຂຶ້ນໄປກໍໄປນອນໃນຫ້ອງນອນ ຫ້ອງເພິ່ນເກີດແຫຼະ. ຮາກເລືອດເດ້ ຖ່າຍເປັນເລືອດ ໂລກອັນນັ້ນ ຈັກມັນໂລກຫຍັງລະ ຖ່າຍເປັນເລືອດ. ອາຫານເປັນພິດບໍ ຖ່າຍເປັນເລືອດ. ຜູ້ແມ່ກໍມາອຸປະຖຳປະຖາກ ຕົ້ມເຂົ້າຕົ້ມຫຍັງມາໃຫ້ກິນ. ຫາກແມ່ບໍ່ຮູ້ເດ້ວ່າລູກເປັນອໍລະຫັນ ຂອງລາວເປັນຄົນທຳມະດາ ລາວບໍ່ຮູ້ຈັກ. ເອີ້ນລູກ ລູກຄືເກົ່າແລ້ວ ລາວກໍໄດ້ ບໍ່ໄດ້ເອີ້ນໄດ້ພະ ເອີ້ນລູກ. ຕໍ່ມາແລ້ວທ້າວຈະຕຸໂລກະບານທັງສີ່ ທ້າວທັດຕະລັດຖະ ວິຣູປັກຂະ ວິຣູຫະກະ ກຸເວລະ ສະເດັດມາ ມາຂໍເຝົ້າພະເທວະດາເດ້ ພວກນີ້ ມີລັດສະໝີຮຸ່ງເຮືອງເຫຼືອງເຫຼືອງ ມາຫາເພິ່ນງາມ. ຜູ້ແມ່ກໍເຫັນ ເພິ່ນໄດ້ເຫັນເດ້ ກໍຍ້ອນ ອັນນ່າ ອານຸພາບຂອງເພິ່ນນັ້ນແຫຼະ ພະສາລີບຸດ ເຮັດໃຫ້ແມ່ປາກົດເຫັນດ້ວຍຕາທຳມະດາ. ແລ້ວກໍນັ່ງເບິ່ງຢູ່ຫັ້ນແຫຼະ ເບິ່ງລູກເຈົ້າຂອງໄຂ້ໂຊກເຈັບປ່ວຍ ແລ້ວເຫັນເທວະດາມາ ແລ້ວກໍເບິ່ງ ອຸ້ຍ ຈັ່ງມາງາມແທ້ເດ້ ລາວວ່າ. ມາແລ້ວເທວະດາກໍມາກາບພະສາລີບຸດ ແລ້ວກໍບອກວ່າ ຂ້າແຕ່ທ່ານພະສາລີບຸດ ພວກຂ້ານ້ອຍມາຂໍອຸປະຖຳປະຖາກເບິ່ງແຍງທ່ານ ວ່າຊັ້ນ. ພະສາລີບຸດກໍເລີຍຕອບວ່າ ອາດຕະມາມີຜູ້ອຸປະຖາກແລ້ວ ບໍ່ຕ້ອງອຸປະຖາກອາດຕະມາດອກ ອາດຕະມາມີຜູ້ອຸປະຖາກແລ້ວ ຈົ່ງກັບໄປເສຍ. ທ້າວເທວະດາທັງສີ່ຕົນກໍພາກັນກັບໄປ ລາພະສາລີບຸດ ກາບລາແລ້ວກັບໄປ. ຜູ້ແມ່ເພິ່ນນັ່ງເບິ່ງຢູ່ ກ້ອຍເຂົ້າມາ ມາຖາມ ລູກ ເພິ່ນວ່າ ອັນວ່າມາກີ້ນີ້ແມ່ນຜູ້ໃດ ອັນວ່າຊັ້ນ ມາຄືຮຸ່ງເຮືອງ ມາຄືງາມແທ້. ກໍເລີຍຕອບແລ້ວ ອັນນັ້ນແລ້ວ ທ້າວທັງສີ່ ທ້າວຈະຕຸໂລກ ຈະຕຸໂລກະບານທັງສີ່ ອັນລະຫວ່າງທ້າວ ອັນເທວະດາສີ່ຕົນມາຫວ່າງກີ້ນີ້ ກັບເຈົ້າຜູ້ໃດໃຫຍ່ ເພິ່ນວ່າ. ແລ້ວກໍຕອບວ່າ ອາດຕະມາໃຫຍ່ກວ່າ. ອຸ້ຍ ວ່າຊັ້ນ ເທວະດາຍັງບໍ່ທໍ່ເຈົ້າບໍ່ລູກ ເພິ່ນວ່າເດ້. ດີໃຈແລ້ວເພິ່ນກໍໄດ້ ນ້ອຍເພິ່ນມາອີກເດ້ບາດນີ້ ມາບາດນີ້ພະຍາອິນມາບາດ ປາດໂທ້ ແຮ່ງງາມບາດ ຮຸ່ງເຮືອງເຫຼືອງເຫຼືອງກວ່າເກົ່າອີກ ງາມ ພະອິນມາ ມີບໍລິວານມາຫ້ອມລ້ອມ ພະອິນກໍມາກາບໄຫວ້ພະສາລີບຸດ ແລ້ວກໍມາເວົ້າຄືກັນແຫຼະ ຂໍອຸປະຖາກທ່ານພະສາລີບຸດ. ສາລີບຸດກໍວ່າ ອາດຕະມາມີອຸປະຖາກແລ້ວນະ ກັບໄປເຖີດ. ບາດນີ້ພະຍາອິນກໍກາບລາໄປ ແລ້ວກໍກ້ອຍມາຖາມຢູ່ໃນແມ່ເພິ່ນນະ ອັນມາກີ້ນີ້ແມ່ນຜູ້ໃດເກາະ? ບໍ່ຮູ້ ແຮງງາມ ອົງແມ່ນຜູ້ໃດວ່າຊັ້ນ ຮຸ່ງເຮືອງເຫຼືອງເຫຼືອງ. ອັນນັ້ນແລ້ວພະຍາອິນວ່າຊັ້ນ. ອັນໃດບໍ່ພະຍາອິນວ່າຊັ້ນ ໄດ້ຍິນແຕ່ຊື່. ໂອ້ ພະຍາອິນກັບລູກຜູ້ໃດໃຫຍ່ກວ່າ? ເພິ່ນວ່າອີກແຫຼະ ອາດຕະມາໃຫຍ່ກວ່າ. ປາດໂທ້ ພະຍາອິນເຮົາກໍເຄີຍນົບເຄີຍໄຫວ້ເຖິງຄຸນເພິ່ນຢູ່ ກໍຍັງບໍ່ທໍ່ລູກເນາະ ວ່າແລ້ວ ດີໃຈ. ຢູ່ບໍ່ເຫິງມາ ພະພົມມາເດ້ບາດ ພະພົມມານີ້ແຮງງາມ ລັດສະໝີຈົນເຫຼື້ອມຕາພຸ້ນແຫຼະ ໃສຄືແກ້ວ ງາມ ຈົນເບິ່ງບໍ່ເຫັນວ່າເປັນຄົນເລີຍແຫຼະ ອັນນັ້ນ. ປາດໂທ້ ວ່າຊັ້ນ ຜູ້ນີ້ເພິ່ນແຮງງາມ ບໍ່ເຄີຍພໍ້ເຄີຍເຫັນຈັກເທື່ອ. ແຕ່ກໍບໍ່ທັນໄດ້ຖາມ ກໍເບິ່ງຢູ່ຫັ້ນແຫຼະ. ພະພົມກໍມາກາບຍົກໄຫວ້ພະສາລີບຸດ ແລ້ວກໍຂໍອຸປະຖຳປະຖາກ. ພະສາລີບຸດກໍຕອບຄືເກົ່າ ອາດຕະມາມີຜູ້ອຸປະຖາກແລ້ວ ຈົ່ງກັບໄປເຖີດ. ພະພົມກໍກາບພະສາລີບຸດ ແລ້ວກໍລາໄປ ກັບສູ່ຊັ້ນພົມ. ຜູ້ແມ່ເພິ່ນກໍກ້ອຍເຂົ້າມາຖາມອີກແລ້ວ ລູກ ແມ່ນຜູ້ໃດມາວ່າຄືນີ້ ເພິ່ນແຮງງາມກວ່າພະອິນອີກວ່າຊັ້ນ. ຈົນເບິ່ງບໍ່ອອກວ່າເປັນໂຕຈັ່ງໃດວ່າຊັ້ນ ງາມແທ້ງາມວ່າວ່າຊັ້ນ. ອັນນັ້ນແລ້ວພະພົມທີ່ອັນແມ່ອອກອັນກາບໄຫວ້ບູຊາ ອັນນີ້ແລ້ວພະພົມອັນນັ້ນແລ້ວວ່າຊັ້ນ. ອັນນີ້ບໍ່ພະພົມນະວ່າຊັ້ນ. ອັນນີ້ແລ້ວພະພົມທີ່ເຈົ້າໄຫວ້ເຈົ້າບູຊາຢູ່ຄູ່ມື້ນະ. ໂອ້ຍ ເຮົາກໍຊິໄດ້ເຫັນພະພົມວ່າຊັ້ນ ແມ່ກໍໄຫວ້ຢູ່ຄູ່ມື້ ບໍ່ເຫັນຈັກເທື່ອ. ເພິ່ນນັບຖືພະພົມເດ້. ແລະອັນພະພົມກັບລູກນະ ຜູ້ໃດໃຫຍ່ກວ່າກັນ? ວ່າອີກແຫຼະ ອາດຕະມາໃຫຍ່ກວ່າ. ປາ ປານນັ້ນບໍ່ລູກ ເພິ່ນວ່າ. ແລ້ວອັນຄັນຊັ້ນພະພຸດທະເຈົ້າແຮ່ງໃຫຍ່ກວ່າແຫຼະເນາະ. ຂະໜາດວ່າລູກເປັນສາວົກພະພຸດທະເຈົ້າກໍຍັງກວ່າຮອດພະພົມ ເພິ່ນວ່າ. ເກີດປີຕິອີ່ມພໍອົກພໍໃຈເລີຍບາດນີ້. ເພິ່ນກໍເທດໃຫ້ແມ່ເພິ່ນຟັງ ກໍໄດ້ບັນລຸໂສດາບັນ. ຂໍເຖິງພະພຸດ ພະທຳ ພະສົງເປັນສະລະນະ ເປັນທີ່ເພິ່ງຕະຫຼອດຊີວິດ ເຂົ້າສູ່ກະແສແຫ່ງພະນິບພານ ແລ້ວເພິ່ນຈັ່ງດັບຂັນປະລິນິບພານ ຕາຍຢູ່ໃນຫ້ອງຄອດນັ້ນເອງນະ. ເບິ່ງດູ ພະອໍລະຫັນເດ້ນະ ຍັງໄປໂຜດແມ່ວາລະຈິດຄັ້ງສຸດທ້າຍກ່ອນຈະຕາຍ ຍັງໄປສົງເຄາະແມ່ເຈົ້າຂອງ. ຄັນພໍໂຜດໄດ້ນະ ເພາະວ່າເພິ່ນເລັງເຫັນຢູ່ວ່າແມ່ເພິ່ນນີ້ມີບາລະມີທີ່ຈະໄດ້ບັນລຸທຳ ແຕ່ຍັງບໍ່ມີໂອກາດ ກໍຍັງເອົາໂອກາດຊີວິດຄັ້ງສຸດທ້າຍ ຖ່າຍເປັນເລືອດຢູ່ ໄປໂຜດແມ່ເຈົ້າຂອງ. ນັ້ນໆໆ ເຫັນບໍ່? ນັ້ນແຫຼະຄືເອົາອະລິຍະມັກ ເອົາອະລິຍະຜົນໃຫ້ ປິດປະຕູອະບາຍໃຫ້ພໍ່ແມ່ໄດ້ເລີຍ ໃຫ້ແມ່ໄດ້ເລີຍ. ບໍ່ໄດ້ຕົກນະລົກອີກແລ້ວແມ່ເພິ່ນນະ. ເກີດເປັນເຜດ ເປັນອະສຸລະກາຍ ເປັນສັດເດຍລະສານ ບໍ່ມີອີກແລ້ວ. ມີແຕ່ຈະມຸ່ງໜ້າສູ່ນິບພານ. ຢ່າງຊ້າກໍບໍ່ເກີນເຈັດຊາດ. ນັ້ນໆ ເຫັນບໍ່? ແລ້ວຈັ່ງວ່າຕອບແທນບຸນຄຸນພໍ່ແມ່ໄດ້ສິ້ນສຸດສົມບູນບໍລິບູນ. ເພາະເອົາພໍ່ແມ່ປະດິດສະຖານໄວ້ສວງສະຫວັນຢ່າງດຽວ ບໍ່ຕົກນະລົກອີກແລ້ວ. ເພິ່ນຈະເອີ້ນວ່າອັນນັ້ນຄືຕອບແທນບຸນຄຸນພໍ່ແມ່ໄດ້ແທ້ໆ. ຈັ່ງຊັ້ນຖ້າເຮົາລ້ຽງດູພໍ່ແມ່ ແຕ່ພໍ່ແມ່ຍັງໄປຫາຫຼິ້ນການພະນັນ ຍັງໄປຫາກິນເຫຼົ້າເມົາສຸລາ ຍັງບໍ່ເຮັດບຸນເຮັດທານນີ້ກໍ ໂອ້ຍ ມັນກໍໂຜດບໍ່ໄດ້ແລ້ວ ເທົ່ານັ້ນນະ. ມີບາງຄົນລູກມາບວດ ບໍ່ມາໄປວັດຈັກເທື່ອ ເອົາມາບວດແລ້ວກໍ ເສີຍ ແລ້ວກໍຊິໂຜໄດ້ຈັ່ງໃດເນາະ. ໃນລູກບາງຄົນມາບວດ ມາກໍເຮັດດື້ກວ່າເກົ່າ ມາບໍ່ຟັງຄວາມຄູບາອາຈານ ເຮັດໄປທົ່ວທີບ ຜິດສິນຜິດວິໄນ. ພໍ່ແມ່ໄດ້ຍິນຂ່າວຊັ້ນກໍ ໂອ້ຍ ທຸກອົກທຸກໃຈ ອັນນັ້ນເອົາພໍ່ແມ່ລົງນະລົກ ບວດກໍບໍ່ໄດ້ ລູກເຮົານີ້ຢູ່ເຮືອນກໍບໍ່ດີ ໄປບວດກໍບໍ່ດີ ເອົາໄດ້ບາດນີ້ ອັນນັ້ນແຫຼະຊິເອົາຂຶ້ນສະຫວັນລົງນະລົກ ຮະ ອັນນັ້ນເອົາພໍ່ແມ່ຂຶ້ນສະຫວັນບໍ່ແບບນັ້ນ ບໍ່ແມ່ນ ເອົາລົງນະລົກເດີ. ນີ້ລູກທັງຫຼາຍຄວນຄິດພິຈາລະນາ ໄດ໋ ບໍ່ແມ່ນວ່າຍັງໄປຫາກວນເພິ່ນຢູ່ເລື້ອຍ. ເຮົາບວດແລ້ວກໍຢ່າໄປກວນເພິ່ນເນາະ ເປັນຜູ້ໃຫ້ ຢ່າໄປເປັນຜູ້ເອົາ ມັນເປັນຈັ່ງນັ້ນ. ນີ້ຈຶ່ງຂໍຝາກໄວ້ເທົ່ານີ້ສຳລັບມື້ນີ້ເນາະ ສຳລັບການກ່າວທຳມິກະຖາ ກ່ຽວກັບຄວາມກະຕັນຍູກະຕະເວທີຕໍ່ພໍ່ຕໍ່ແມ່. ອາຈານ ລູກທັງຫຼາຍຄວນພິຈາລະນາ ຄວນຄົ້ນຄິດ ຕອນເພິ່ນຍັງມີຊີວິດຢູ່ນະ ຄວນໃຫ້ ມີອັນໃດຈະໃຫ້ເພິ່ນໃນສິ່ງທີ່ຄວນໃຫ້ ໃຫ້ເພິ່ນຊື່ນອົກຊື່ນໃຈ. ບໍ່ແມ່ນຖ້າບັກເຂົ້າໂລງແລ້ວຈຶ່ງໄປໃຫ້. ແຕ່ມາເຫັນຫຼາຍແລ້ວມັນຂຶ້ນເບິ່ງຂ້າງໆ ໂອ້ຍ ຕອນຊິຕາຍນີ້ ເທື່ອບໍ່ເຄີຍເຫັນຫົວໜ້າ ບັດຕາຍແລ້ວ ກໍໝາຍຄວາມວ່າຕອນບໍ່ທັນຕາຍ ບໍ່ຄ່ອຍເຫັນໜ້າ ບໍ່ຄ່ອຍເອົາຫຍັງມາຕ້ອນມາຝາກ ມາໃຫ້ຢູ່ໃຫ້ກິນ. ບັດຕາຍແລ້ວ ຊື້ອັນນັ້ນມາ ຂອງກິນດີໆ ນົມປ່ຽວ ໝາກແອັບເປິ້ນ ໝາກລະແຊັງ ໝາກກ້ວຍໄຂ່ ເອົາມາໃສ່ຂັນຢອງໄວ້ຫົວໂລງ ເພາະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ນະມັດຖຸລັດຕະນະຕະຍັດສະ. ຂໍນອບນ້ອມແດ່ຄຸນພະສີລັດຕະນະໄຕ ຄືຄຸນພະພຸດ ຄຸນພະທຳ ຄຸນພະສົງ ອັນເປັນສະລະນະທີ່ເພິ່ງສູງສຸດຂອງເຮົາເຫຼົ່າພຸດທະບໍລິສັດທັງຫຼາຍ. ຂໍຄວາມຈະເລີນງອກງາມໃນສິນໃນທຳ ຈົ່ງບັງເກີດມີແກ່ພະສົງສາມະເນນ ອຸປາສົກອຸປາສິກາ ທ່ານສາທຸຊົນທີ່ສົນໃຈໃຝ່ໃນການປະຕິບັດທຳທັງຫຼາຍ. ນະ ໂອກາດບັດນີ້ ຕໍ່ໄປນີ້ອາດຕະມາພາບຈະໄດ້ຫຍິບຍົກເອົານິທານຊາດົກທີ່ເວົ້າກ່ຽວກັບຄວາມກະຕັນຍູກະຕະເວທີຂອງພະພິກຂຸອົງໜຶ່ງໃນພະພຸດທະສາສະໜາໃນອະດີດຕະການ ສະໄໝພະບໍລົມ ພະສຳມາສຳພຸດທະເຈົ້າຍັງຊົງພະຊົນຢູ່ ຊຶ່ງມາເວົ້າເຖິງເລື່ອງຄວາມກະຕັນຍູ ຄວາມຕອບແທນບຸນຄຸນພໍ່ແມ່ຜູ້ມີພະຄຸນ. ອັນນີ້ກໍມັນກ່ຽວຂ້ອງກັບຄວາມເປັນໄປຂອງພະສົງສາມະເນນຜູ້ບວດໃນທຳວິໄນນີ້. ບາງເທື່ອເຮົາອາດຈະສົງໄສ ພໍ່ອອກແມ່ອອກກໍຄືກັນ ພະສົງສາມະເນນກໍຄືກັນ ອາດຈະມີຄວາມສົງໄສວ່າ ເຮົາບວດມາໃນສາສະໜານີ້ ຊິຕອບແທນບຸນຄຸນພໍ່ແມ່ໄດ້ບໍ່? ຊິລ້ຽງດູພໍ່ແມ່ໄດ້ບໍ່? ຖ້າເຮົາເອົາປັດໄຈສີ່ ເຊັ່ນ ຜ້ານຸ່ງ ຜ້າຫົ່ມ ອາຫານການກິນ ທີ່ຢູ່ອາໄສ ຢາຮັກສາໂລກ ໄປບຳລຸງລ້ຽງດູພໍ່ແມ່ ຊິບໍ່ຜິດວິໄນບໍ່? ຊິບໍ່ຜິດວິໄນບໍ່? ພະພຸດທະເຈົ້າເພິ່ນຊິສັນລະເສີນບໍ່? ຊິຖືກຕ້ອງບໍ່ນະ? ນີ້ອາດຈະມີຄວາມສົງໄສ. ແຕ່ກ່ອນອາດຕະມາ ຫຼື ອາດຕະມາກໍເຄີຍເປັນ ເຄີຍຄິດຄືກັນ ເຄີຍສົງໄສ ເພາະວ່າແຕ່ກ່ອນກໍເຄີຍເບິ່ງແຍງອຸປະຖຳປະຖາກ ໂດຍສະເພາະພໍ່ແມ່ເນາະ ພໍ່ແມ່ມາຕະຫຼອດ ໂດຍສະເພາະແມ່ນີ້ນະ ເພິ່ນເປັນຄົນເປັນມັກເຈັບມັກໄຂ້ ມັກເຈັບມັກໄຂ້ ເຄີຍເອົາເພິ່ນເຂົ້າໂຮງພະຍາບານ ເອົາຜ່າຕັດເຖິງຫ້າເທື່ອ ພາລະການໃຊ້ຈ່າຍກໍຕ້ອງໄດ້ແບກຫາບໝົດ ເກືອບໝົດທຸກກີບທຸກສະຕາງ ທຸກອັນ ກະບາງເທື່ອກໍຄິດ ຢ້ານໂລກຕິຕຽນ ຢ້ານຜິດວິໄນ ເພາະບໍ່ເຂົ້າໃຈວ່າພະພຸດທະອົງຊົງອະນຸຍາດ ບັດໄປສຶກສາເຫັນໃນສູດໃນທຳພຸ້ນແລ້ວ ໃນວິໄນແລ້ວ ພະພຸດທະອົງຊົງໃຫ້ພິກຂຸນີ້ສາມາດທີ່ຈະລ້ຽງດູພໍ່ແມ່ ເບິ່ງແຍງພໍ່ແມ່ໄດ້ເນາະ ຖ້າເພິ່ນຂາດປັດໄຈສີ່ ຄືດັ່ງກ່າວມາແລ້ວ ຂາດເສື້ອຜ້າອາພອນ ອາຫານການກິນ ທີ່ຢູ່ອາໄສ ຢາຮັກສາໂລກ ແລະ ປັດໄຈຕ່າງໆທີ່ຈຳເປັນໃນການດຳລົງຊີວິດ ພະສົງເຫຼົ່ານັ້ນກໍສາມາດທີ່ຈະສະແຫວງຫາ ເພື່ອມາບຳລຸງອຸປະຖາກລ້ຽງດູເພິ່ນໄດ້ເນາະ. ແຕ່ຍັງມີເລື່ອງລາວມາໃນສະໄໝພຸດທະການ ທີ່ຈະກ່າວຕໍ່ໄປນີ້. ສະໄໝໜຶ່ງ ພະບໍລົມສາດສະດາສຳມາສຳພຸດທະເຈົ້າຂອງເຮົາ ຊົງປະທັບຢູ່ວັດເຊຕະວັນ ຫຼືວ່າເຊຕະວະນາຣາມ ເມືອງສາວັດຖີ ເຊິ່ງນາຍອະນາຖະບິນດິກະມະຫາເສດຖີສ້າງຖວາຍ. ຕອນນັ້ນມີເສດຖີຕະກູນໜຶ່ງ ມີຄວາມລ່ຳລວຍ ມີຊັບສົມບັດມະຫາສານເຖິງ 80 ໂກດ ມີປາສາດເຈັດຊັ້ນ ຕັ້ງງາມ ຢູ່ແຄມຝັ່ງແມ່ນ້ຳອະຈິລະວະດີ ເຊິ່ງບໍ່ໄກຈາກວັດພະເຊຕະວັນພໍເທົ່າໃດ. ແລະ ເສດຖີທັງສອງ ສອງຜົວເມຍ ເປັນຜູ້ອາພັບໜ້ອຍໜຶ່ງ ຄືບໍ່ມີລູກຫຼາຍ ມີລູກຊາຍດຽວ ລູກຊາຍດຽວ ເກີດໄດ້ໃຫຍ່ມາ ພໍ່ແມ່ກໍຮັກຖະໜອມ ທະນຸຖະໜອມ ລ້ຽງດູປູປົກ ປີ້ນບໍ່ໃຫ້ໄຕ່ ໄຮບໍ່ໃຫ້ຕອມ ເອົາອົກເອົາໃຈ